taṃ bhagavantaṃ abhivādemi. Svākkhāto bhagavatā dhammo, dhammaṃ namassāmi. Supaṭipanno bhagavato sāvakasaṅgho, saṅghaṃ namāmi. ສາທຸ. ຂໍເຊີນອີເມວຕໍ່ ຢູ່ໜອງພົງ. ເຈົ້າ ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ຊຶ່ງເປັນຜູ້ໄກຈາກກິເລດ, ຕັດສະຮູ້ຊອບໄດ້ໂດຍພະອົງເອງ. ພະຜູ້ມີພະພາກເຈົ້າຜູ້ເປັນພະອະລະຫັນ ດັບເພີງກິເລດ ເພີງທຸກໂດຍສິ້ນເຊີງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້ ຜູ້ຕື່ນ ຜູ້ເບີກບານພະອົງນັ້ນ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງ ສາວົກຂອງພະຜູ້ມີພະພາກເຈົ້າ ເປັນຜູ້ປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມພະສົງ. ສາທຸ. ກາບລຽນເຊີນທ່ານອາຈານເຈົ້າຄ່ະ. ແມ່ນຜູ້ໃດຊິມີຫຍັງຖາມກ່ອນກະເຊີນ ມີບໍ່? ຄັນບໍ່ມີ ທ່ານນາງທອງເສງເພິ່ນວ່າ ຢາກຊິຟັງກ່ຽວກັບເລື່ອງທຸກໃນຊີວິດປະຈຳວັນຂອງເຮົານີ້ລະ ກະທຸກທີ່ເພິ່ນສະແດງໄວ້ ຕໍ່ຈາກເທື່ອກ່ອນນີ້ທີ່ເຮົາເວົ້າກັນ. ມື້ນີ້ເຮົາກໍເວົ້າກ່ຽວກັບເລື່ອງທຸກຕາມທີ່ເພິ່ນຕັ້ງຫົວຂໍ້ໄວ້ເນາະ. ຈັ່ງຊັ້ນກະທ່ານໃດຊິເລີ່ມກ່ອນກໍໄດ້ ໃນຄວາມເຂົ້າອົກເຂົ້າໃຈຂອງທ່ານ ຫຼືວ່າທ່ານມີຄວາມເຫັນຈັ່ງໃດກ່ຽວກັບເລື່ອງທຸກ ກໍຂໍເຊີນ. ກະຫວ່າງຫັ້ນເຫັນນ້ອງພົງກັບທ່ານອາຈານທັງສອງນະຂະນ້ອຍ. ມື້ນີ້ນ້ອງຄືຈັ່ງວ່າລະ ນ້ອງເສງ ດຽວຈັກໜ້ອຍເພິ່ນຊິເຂົ້າມາ ທີ່ເພິ່ນຕັ້ງຫົວຂໍ້ໄວ້ ກະຍັງເປັນເລື່ອງທີ່ໜ້າສົນໃຈຄ່ະທ່ານອາຈານ ວ່າທຸກນີ້ແມ່ນຫຍັງ ລະແມ່ນໝູ່ເຮົາຮູ້ທຸກອີ່ຫຼີ ອໍຫຼໍແທ້ໆບໍ່ ທີ່ເຮົາຊິໄປພິຈາລະນາ ເພາະວ່າຕົງນີ້ລະມັນສຳຄັນ. ເພາະວ່າຄັນເຮົາບໍ່ຮູ້ວ່າມັນເປັນຫຍັງ ເຮົາກະບໍ່ຮູ້ເລີຍວ່າເຮົາຮຽນໄປເພື່ອຫຍັງຊັ້ນນະ. ຄັນເຮົາບໍ່ຮູ້ທຸກ ເຮົາກະຄືຊິບໍ່ຮູ້ວ່າອີ່ຫຍັງມັນຄືຄວາມສຸກ ລະແມ້ກະທັ່ງວ່າທີ່ເຮົາເອີ້ນວ່າຄວາມສຸກນີ້ ທີ່ແທ້ໃນຄວາມໝາຍຂອງພະພຸດທະເຈົ້າເພິ່ນກະຍັງວ່າເປັນຢູ່ ກະຍັງເປັນຄວາມທີ່ຊັບຊ້ອນ ອະລະຫັນຕະສຳມາສຳພຸດທະເຈົ້າ. ຫວ່າງຫັ້ນເຫັນນ້ອງພົງເນາະ ເພິ່ນເປີດອັນນີ້ຂຶ້ນມາ ແລ້ວນ້ອງພົງກະມີຄວາມຮູ້ຫຼາຍ ເພິ່ນກະສຶກສາຫຼາຍຢູ່ ກະຢາກຂໍອະນຸຍາດທ່ານອາຈານໃຫ້ນ້ອງພົງເພິ່ນເວົ້າເລື່ອງທຸກແດ່ ຫຼືນ້ອງພົງວ່າຈັ່ງໃດ? ເຊີນນ້ອງພົງເຈົ້າ. ໂດຍ ຂອບໃຈທາງເອື້ອຍແມວ ແລ້ວກະຂໍກາບສະບາຍດີທັງທ່ານອາຈານ ແລະ ທຸກຄົນເນາະທີ່ເຂົ້າມາຟັງ. ຂະນ້ອຍເອງກະຍັງກຳລັງສຶກສາເນາະ ກໍບໍ່ທັນໄດ້ສຶກສາຫຼາຍເທົ່າໃດເນາະ. ໂດຍ ຄຳວ່າທຸກເນາະ ໂດຍ ກະຖືວ່າເປັນປະເດັນທີ່ໜ້າສົນໃຈ ແລ້ວກະຂະນ້ອຍກະເຫັນດີນຳເອື້ອຍທອງເສັງ ທີ່ຈະຂໍກາບຄວາມເມດຕານຳອາຈານ ໃນການສາທະຍາຍອະທິບາຍກ່ຽວກັບເລື່ອງທຸກ ເພື່ອທີ່ຈະໃຫ້ຊັດເຈນກະຈ່າງແຈ້ງແກ່ໝົດທຸກຄົນເນາະ. ໂດຍ ຕາມທີ່ຂະນ້ອຍໄດ້ເຂົ້າໃຈເນາະ ເຮົາກະໄດ້ຍິນຄຳວ່າທຸກ ຕົວຢ່າງວ່າທຸກຢູ່ໃນອະລິຍະສັດຈະເນາະ ໂດຍເຊິ່ງເປັນອະລິຍະສັດຈະຄວາມຈິງຂອງພະອະລິຍະເຈົ້າຂໍ້ທຳອິດທີ່ໄດ້ກ່າວກ່ຽວກັບທຸກເນາະ ໂດຍເຊິ່ງເປັນສະພາບທີ່ແປປ່ຽນ ບໍ່ສາມາດຊົງຢູ່ໃນສະພາບເດີມໄດ້ ທຸກສິ່ງທຸກຢ່າງເກີດຂຶ້ນແລ້ວກະດັບໄປທັນທີ ເຫຼືອແຕ່ຄວາມວ່າງເປົ່າ ດັ່ງທີ່ອາຈານທ່ານໄດ້ກ່າວໄວ້ໃນຫຼາຍໆຄັ້ງ ຍ້ອນບໍ່ສາມາດຊົງສະພາບໄວ້ໄດ້ ກະເລີຍ ສິ່ງນັ້ນກະເລີຍເປັນທຸກເນາະ ຍ້ອນບໍ່ທ່ຽງຈຶ່ງເປັນທຸກ. ໂດຍ ເຊິ່ງວ່າທຸກນີ້ກໍມີແຕກອອກເປັນຫຼາຍໆໄນຍະເນາະ ທັງຂັນຫ້າທັງໝົດກໍເປັນທຸກ ເພາະວ່າຂັນຫ້າກໍຕ້ອງເກີດແລະດັບ. ໂດຍ ກໍຍັງມີໄນຍະຂອງເລື່ອງຂອງທຸກກາຍ ທຸກທາງໃຈ ໂດຍ ເຊິ່ງເປັນທຸກຂະເວທະນາ. ໂດຍ ກໍຂໍກາບຄວາມເມດຕານຳອາຈານ ໄດ້ສະແດງລາຍລະອຽດເພີ່ມເຕີມກ່ຽວກັບເລື່ອງທຸກເຈົ້າ. ຂອບໃຈ. ກ່ອນຊິຂະນ້ອຍຊິເວົ້າເລື່ອງທຸກ ເສີມທ່ານຮົງ ຂໍເຊີນທ່ານສີສົມພອນ ໃຫ້ເພິ່ນໄດ້ເວົ້າເລື່ອງກ່ຽວກັບຄວາມທຸກ ຕາມທີ່ເຮົາໄດ້ເຄີຍໄດ້ຍິນໄດ້ຟັງມານີ້ ທ່ານວ່າເຂົ້າໃຈວ່າຈັ່ງໃດ? ສະບາຍດີທ່ານອາຈານ. ຕາມຄວາມເຫັນຂອງຂ້ານ້ອຍ ຄວາມທຸກ ຕາມຄວາມເຂົ້າໃຈຂອງຕົວເອງກໍຄືວ່າ ທຸກໂດຍທີ່ວ່າການໃຊ້ຊີວິດຢູ່ປະຈຳວັນ ມັນຈະມີຄວາມສຸກແບບວ່າ ຈະຫາແຕ່ຄວາມສຸກ ສິ່ງທີ່ພໍໃຈ ດີໃຈ ມ່ວນຊື່ນເບີກບານບໍ່ໄດ້. ພໍຕື່ນຂຶ້ນມາຈັ່ງຊີ້ກໍຕ້ອງລຸກຕາມເວລາ ຕ້ອງລ້າງໜ້າລ້າງຕາ ທຳຄວາມສະອາດຮ່າງກາຍ ຄັນບໍ່ໄປທຳງານກໍຕ້ອງມາທຳອາຫານການກິນ ຊີວິດປະຈຳວັນກໍຕ້ອງປ່ຽນໄປຢູ່ຈັ່ງຊີ້ ມັນຕ້ອງ ແຕ່ລະຂະນະກໍຕ້ອງປ່ຽນໄປ ຈະບໍ່ຢູ່ໃນສະພາບເດີມ ບໍ່ເຈັບອັນໜຶ່ງກໍຕ້ອງປວດອັນໜຶ່ງ ບໍ່ ດີໃຈອັນໜຶ່ງ ກໍຕ້ອງເສຍໃຈອັນໜຶ່ງ. ອັນນີ້ຄືສິ່ງທີ່ກຳລັງຜ່ານໄປໃນຊີວິດປະຈຳວັນທີ່ເຮົາຈະເຫັນເລີຍ ຖ້າເຮົາຢຸດ ແລ້ວກໍສັງເກດການໃນຊີວິດປະຈຳວັນຂອງເຮົາແຕ່ລະມື້ ເຮົາຈະເຫັນວ່າສິ່ງຕ່າງໆເຫຼົ່ານີ້ມັນຜ່ານໄປ. ຖ້າເຮົາບໍ່ຕັ້ງໃຈພິຈາລະນາໃນສະພາບທຳທີ່ຜ່ານໄປ ເຮົາກໍຈະເຫັນວ່າ ເຮົາຈະໄປຕາມອາລົມໂດຍທີ່ບໍ່ຮູ້ສຶກໂຕເລີຍວ່າ ສິ່ງເຫຼົ່ານີ້ມັນເກີດຂຶ້ນແລ້ວກໍດັບໄປ. ນີ້ແຫຼະຄືຄວາມທຸກທີ່ກໍຕ້ອງຜ່ານໄປ, ເຮົາກໍຕ້ອງເຮັດ, ກໍຕ້ອງເປັນ, ກໍຕ້ອງໄປ ໃນທຸກສິ່ງທຸກຢ່າງໃນຊີວິດປະຈຳວັນ. ອັນນີ້ທີ່ວ່າເປັນອັນຄວາມທຸກທີ່ຫຍາບໆ ທີ່ເຮົາເຫັນໄດ້ໃນຊີວິດປະຈຳວັນ. ອັນນີ້ຕາມຄວາມເຂົ້າໃຈທ່ານອາຈານ, ບໍ່ຮູ້ວ່າທ່ານອື່ນເຫັນວ່າຈັ່ງໃດເນາະ. ເຊີນທ່ານອື່ນເລີຍ. ເຊີນທ່ານນາງສີລາລັກ. ກາບທ່ານອາຈານທັງສອງທ່ານ ແລ້ວກໍພີ່ໆນ້ອງໆທຸກທ່ານ. ກະຈິງໆແລ້ວທັງນ້ອງທັງສອງເພິ່ນກໍເວົ້າໄປແລ້ວໃນສ່ວນໜຶ່ງແລ້ວເນາະ ຂ້ານ້ອຍ. ແຕ່ວ່າຢ່າງໂຕຂ້ານ້ອຍເອງທີ່ໄດ້ຮຽນມາ ແລ້ວກໍຢູ່ໃນຊີວິດປະຈຳວັນນຳເຮົາຄືກັນ ກໍຄືວ່າທຸກກໍຄື ມັນມີທຸກທາງກາຍ ທຸກທາງໃຈ. ອັນ ກໍມີສອງອັນນີ້ແຫຼະທີ່ມັນທຸກ ທີ່ມັນເຫັນຄັກໆ ທີ່ເກີດ ທີ່ເຮົາສຳຜັດໄດ້ ຮູ້ໄດ້ ໃນແຕ່ລະມື້ ໃນຕອນທີ່ເຮົາຍັງມີຄວາມຮູ້ສຶກວ່າຢູ່ໃນຂະນະນີ້ຫັ້ນນະ ທີ່ເຫັນ ທີ່ເຮົາຮຽນມາກໍຄືວ່າມັນເກີດມັນດັບ ແຕ່ວ່າເຮົາກໍບໍ່ໄດ້ໄປຮູ້ໃນຈຸດນັ້ນ ມັນກະບັດທຸກກາຍມາ ບາງເທື່ອກໍທຸກກາຍຢູ່ ເປັນທຸກກາຍ ນັ່ງເຮັດການເຮັດງານ ແຕ່ວ່າກໍມີຄວາມ ມັນກໍເໝືອນວ່າເຮົາກໍສຸກໃຈ ຄິດວ່າຈັ່ງຊັ້ນ ໃນຈຸດໜຶ່ງ ກໍຍັງຄິດວ່າມັນມີສຸກຢູ່ ບາງເທື່ອທຸກກາຍ ແຕ່ວ່າພັນໃຈເຮົາອາດຊິບໍ່ທຸກ ແຕ່ວ່າບັດໃຈທຸກເທື່ອນີ້ ມັນກໍທຸກໄປໝົດ ທັງທີ່ຮ່າງກາຍອາດຊິສຳບາຍ ຢູ່ແຮງ ຢູ່ດີມີແຮງຢູ່ ບໍ່ໄດ້ເຈັບເປັນເອັນຮ້ອນຈັ່ງຊີ້ ກະ ແຕ່ວ່າຄິດຮອດເລື່ອງນັ້ນເລື່ອງນີ້ ກໍມີຄວາມທຸກໃຈ ມັນກໍວົນວຽນຢູ່ຈັ່ງຊີ້. ແຕ່ວ່າຢ່າງທີ່ເຮົາຮຽນມາ ເພິ່ນກໍວ່າມີຢູ່ວ່າໃນສະພາວະໜຶ່ງວ່າ ອັນ ບໍ່ມີທຸກບໍ່ມີໂສກວ່າຊັ້ນ ອັນນັ້ນກໍບໍ່ຄ່ອຍໄດ້ເຫັນ ບໍ່ຄ່ອຍໄດ້ເຫັນສະພາບນັ້ນ. ສ່ວນຫຼາຍໃນຊີວິດທີ່ພວກເຮົາຜ່ານມາໃນແຕ່ລະມື້ນີ້ ມັນກໍຊິວົນວຽນກັນຢູ່ສອງອັນ ບໍ່ທຸກກາຍກໍທຸກໃຈ ກໍຊິເປັນໃນແບບນີ້. ກໍເລີຍວ່າມັນລະທຸກແລ້ວ ມັນເປັນຈັ່ງໃດ ເປັນຈັ່ງໃດໃຫ້ເຫັນທຸກ ໃຫ້ເຂົ້າໃຈທຸກ ແລະວ່າຊີວິດນີ້ມັນຄືທຸກເດີ ລະເຮົາລົງໄປໃນໃຈ ລະໃຫ້ເຮົາເບື່ອມັນ ໃຫ້ເຮົາອີ່ມນຳມັນ ໃຫ້ເຮົາແໜງໜ່າຍມັນນີ້ ເພື່ອທີ່ຊິໜີຫຼຸດພົ້ນໄປນີ້ນີ້ ບາງເທື່ອມັນກໍບໍ່ໄດ້ຄິດ ບໍ່ໄດ້ຄິດ ມັນບໍ່ຈີລັງເດີ ກໍຄິດບາງເທື່ອໄປແວບໆຢູ່ວ່າ ເອີ ມັນກໍ ອັນ ທຸກກາຍເດີ ດຽວມັນກໍເຊົາ ທຸກໃຈເດີ ເອີ ດຽວມັນກໍເຊົາ. ແຕ່ວ່າຊິ ເຮົາບໍ່ໄດ້ເກີດພາວະໄປຖາມຫາສາລະຂອງມັນວ່າ ຈິງໆແລ້ວຊີວິດເຮົາມັນມີທໍ່ນີ້ບໍ່? ເກີດມາສ່ຳນີ້ບໍ່? ຈັ່ງເຮັດຈັ່ງໃດເຮົາຈັ່ງຊິຮູ້ຊຶ້ງມັນຕົງນີ້ລະ ອາຈານວ່າ ຢ່າມາເກີດອີກ ຈັ່ງຊີ້ນະນະ ອາຈານ. ຈົນໄປເຖິງຂັ້ນທີ່ເຮົາຊິພິຈາລະນາເຫັນມັນຄັກໆອີ່ຫຼີນະ ມັນບໍ່ເປັນຕາເອົາເດ້ ອັນແນວນີ້ທີ່ເປັນຢູ່ນີ້ ບໍ່ວ່າໃນຄວາມທຸກທັງຫຼາຍນີ້ ນີ້ລະທີ່ມັນເປັນເລື່ອງຍາກຂະໜ້ອຍ ກະເປັນທຸກແດ່ຢູ່ຂະໜ້ອຍ ແຕ່ວ່າໃນການຄິດພິຈາລະນາໃນລັກສະນະນີ້ ກະຄົງຕ້ອງ ໃນສ່ວນຂອງເຈົ້າຂອງມີທໍ່ນີ້ກ່ອນຂະໜ້ອຍ. ຕ້ອງກາບຂອບພະຄຸນທ່ານອາຈານ ແລະກາບອະນຸໂມທະນານຳນ້ອງໆທຸກທ່ານເຈົ້າ. ອັນ ຂະນ້ອຍໄດ້ຟັງທ່ານທັງສາມນີ້ໄດ້ສະແດງຄວາມຄິດເຫັນ ແລະກະໄດ້ເວົ້າເຖິງຄວາມທຸກ ຊຶ່ງກະເປັນສິ່ງທີ່ຕ້ອງຂອບອົກຂອບໃຈທີ່ທ່ານ ອັນ ໄດ້ນຳ ອັນ ພະທຳມາເວົ້າສູ່ກັນຟັງ ຕາມທີ່ເຮົາໄດ້ເຂົ້າໃຈ. ອັນນີ້ເຮົາກໍໄດ້ຟັງມາຫຼາຍວ່າ ຄວາມທຸກ ບໍ່ຢາກທຸກ ຜູ້ໃດກໍບໍ່ຢາກທຸກ ແຕ່ວ່າມັນກໍທຸກ. ເຮົາກໍຄິດເອົາວ່າ ອັນ ຄັນ ອັນ ຊີວິດເຮົາມີເງິນມີທອງ ມີເຂົ້າປາອາຫານສົມບູນ ເຮົາກໍຄືຊິມີຄວາມສຸກ ມີປັດໄຈສີ່ກໍມີຄວາມສຸກ ຄັນເຮົາບໍ່ເຈັບບໍ່ປ່ວຍກໍມີຄວາມສຸກ ກໍຄວາມສຸກຈັ່ງຊີ້ແຫຼະ. ຄັນມັນຕົງກັນຂ້າມ ເຮົາກໍວ່າເປັນຄວາມທຸກ ເຮົາກໍບໍ່ຢາກມີ ກໍເປັນທຳມະດາ. ກໍມີຄົນຖາມຂະນ້ອຍຢູ່ວ່າ ພະທຳ ເວລາເຮົາມີທຸກນີ້ ເພິ່ນຊິຊ່ວຍເຮົາໄດ້ບໍ່? ຂະນ້ອຍກໍຕອບເພິ່ນໄປວ່າ ໂອ້ຍ ຄັນບໍ່ເຂົ້າໃຈວ່າທຸກເປັນອີ່ຫຍັງນີ້ ກໍຊ່ວຍບໍ່ໄດ້ດອກ. ຄັນເຂົ້າໃຈອັນຄວາມຈິງວ່າທຸກຄືອີ່ຫຍັງ ເພິ່ນກໍຊ່ອຍໄດ້. ວ່າເພິ່ນຊ່ອຍໄດ້ຫຼືຊ່ອຍບໍ່ໄດ້ດອກ ແຕ່ວ່າອັນຂຶ້ນຢູ່ກັບອັນຄວາມເຂົ້າໃຈເຮົາ ເຂົ້າໃຈວ່າບໍ່ມີເຮົາ ຄັນບໍ່ມີເຮົາແລ້ວ ທຸກຫຼືສຸກມັນຊິເກີດຂຶ້ນ ມັນຊິມີອີ່ຫຍັງກັບເຮົາ? ຢ່າງສົມມຸດວ່າ ອັນສະໄໝພຸດທະການນີ້ ເຮົາບໍ່ໄດ້ເກີດ ຄົນໃນສະໄໝນັ້ນເພິ່ນທຸກເພິ່ນສຸກອີ່ຫຍັງ ຊິມາກ່ຽວຫຍັງກັບເຮົາ? ເຮົາກໍບໍ່ທຸກ ເພາະວ່າບໍ່ມີເຮົາ. ອັນຄົນໃນສະໄໝອະຍຸດທະຍາກໍຕາມ ສະໄໝໃດສະໄໝໃດກໍຕາມ ປະເທດໃດປະເທດໃດກໍຕາມ ເຂົາຊິລົບລາຂ້າຟັນ ຜູ້ໃດຊິເກີດ ຊິແກ່ ຊິຕາຍ ຫຍັງກໍແລ້ວແຕ່ເຂົາ ເຮົາບໍ່ມີເຮົານີ້ ເຮົາຊິໄປທຸກຈັ່ງໃດ? ຄັນເຮົາເຂົ້າໃຈຈັ່ງຊັ້ນ ກໍຄືເຂົ້າໃຈຄວາມຈິງ. ອັນທີ່ເວົ້າ ຂະນ້ອຍເວົ້າມາ ຄົນໃນສະໄໝນັ້ນສະໄໝນີ້ບໍ່ມີເຮົາ ຄັນບໍ່ມີເຮົາແລ້ວ ຜູ້ໃດຊິທຸກຊິສຸກ ມັນກໍບໍ່ກ່ຽວຫຍັງກັບເຮົາ ເຮົາກໍບໍ່ທຸກນຳເຂົາ ບໍ່ສຸກນຳເຂົາ ແມ່ນບໍ່? ທ່ານກໍຊິບອກວ່າແມ່ນ. ບໍ່ມີເຮົານີ້ ມັນຊິໄປທຸກໄດ້ຈັ່ງໃດ? ອັນນີ້ກະເປັນອັນວ່າພວກເຮົາມີຄວາມເຫັນຕົງກັນແລ້ວ ແຕ່ວ່າບໍ່ຕົງອັນໜຶ່ງເດ້ ບໍ່ຕົງວ່າດຽວນີ້ແຫຼະກະບໍ່ມີເຮົາ ບໍ່ມີເຮົາຈັ່ງໃດ? ກະໄດ້ຍິນນີ້ກະເຮົາໄດ້ຍິນ ໄດ້ຍິນແລ້ວເຮົາຊອບບໍ່ຊອບກະເປັນເຮົາ ຄັນຊອບແລ້ວເຮົາສະບາຍໃຈ ເຮົາມີຄວາມສຸກ ເປັນຜູ້ໃດຄັນບໍ່ແມ່ນເຮົາ? ຖ້າເຮົາໄດ້ຍິນແລ້ວເຮົາບໍ່ມັກ ບໍ່ຊອບແນວນີ້ ບໍ່ຊອບແລ້ວ ຄວາມບໍ່ຊອບນັ້ນຊິເປັນຜູ້ໃດຄັນບໍ່ແມ່ນເຮົາ? ກະເປັນເຮົານີ້ແຫຼະບໍ່ຊອບ ມີຄວາມທຸກເກີດຂຶ້ນແລ້ວ. ບັດທີນີ້ ຜູ້ໃດຊິເກີດກໍຕາມ ຜູ້ໃດຊິແກ່ກໍຕາມ ຜູ້ໃດຊິຕາຍກໍຕາມ ມັນກໍເປັນເລື່ອງຂອງເຂົາ ແຕ່ວ່າເຮົານີ້ ຕອນນີ້ເກີດກໍເກີດແລ້ວ ແກ່ກໍ ເຂົາເຈົ້າກໍວ່າແກ່ຢູ່ ແຕ່ວ່າໃຈເຮົາບໍ່ໄດ້ຄິດວ່າແກ່ເດ້ ຫຼືວ່າທ່ານສີສົມພອນຄິດວ່າເຈົ້າຂອງແກ່ ໃຈເຮົານີ້ ເຮົາບໍ່ໄດ້ຄິດວ່າເຮົາແກ່ເດ້ ເຮົາເປັນ ບໍ່ຮູ້ແຫຼະ ແກ່ກໍບໍ່ມີແຫຼະ ຕາຍກໍບໍ່ມີແຫຼະ ອັນຜູ້ອື່ນເພິ່ນແກ່ ເພິ່ນໃຫ້ເຮົາເຫັນກໍ ລາວແກ່ແລ້ວເດີ ຜູ້ນີ້ລາວເຖົ້າແລ້ວ ຫຼັງລາວຫ່ຽວ ໜັງລາວຢ້ານ ລາວຍ່າງກໍບໍ່ຕົງ ຜົມລາວກໍຫງອກ ແຂ້ວລາວກໍຫັກ ອ້າວ ອັນນີ້ບໍ່ຕ້ອງບອກດອກ ແກ່ ເຖົ້າແລ້ວ ເຖົ້າແລ້ວ ອັນນີ້ຜູ້ເຖົ້າ ເອົາຕາຍ ໂອ້ ຜູ້ນັ້ນກໍຕາຍ ຜູ້ນີ້ກໍຕາຍ ເຮົາຮູ້ຈັກຕາຍ ຕາຍກັນ ອັນນັ້ນຊັດເຈນ ແຕ່ວ່າມີແຕ່ຜູ້ອື່ນເດ້ ເຮົານີ້ເກີດກໍເກີດແລ້ວ ແຕ່ຕອນນີ້ກໍບໍ່ແກ່ ຜູ້ອື່ນແກ່ ຜູ້ອື່ນຕາຍ ກໍເປັນເລື່ອງຂອງຜູ້ອື່ນ ແຕ່ວ່າເຮົາຍັງຢູ່ ມັນກໍເລີຍເປັນຈັ່ງຊີ້ ກໍເປັນຈັ່ງຊີ້ແລ້ວ ເຮົາເຫັນແລ້ວ ເຮົາໄດ້ຍິນ ຫຼືວ່າເຮົາໄດ້ກິນ ຫຼືວ່າເພິ່ນກິນອາຫານແຊບໆ ຫຼືວ່າບໍ່ແຊບ ຮູ້ໂລດ ຄືວ່າສິ່ງທີ່ມາກະທົບກາຍຂອງເຮົາ ສິ່ງທີ່ດີມັນກະເຮັດໃຫ້ສຸກກາຍ ບໍ່ດີກະເຮັດໃຫ້ທຸກກາຍ ກະແມ່ນເຮົາເດ້ ຄິດ ຜູ້ໃດລະຄິດ ກະເຮົາເດ້ຄິດ ແມ່ນເຮົານອນຫຼັບຢູ່ ເຮົາບໍ່ເຫັນ ບໍ່ໄດ້ຍິນ ບໍ່ໄດ້ກິນ ບໍ່ຮູ້ລົດ ບໍ່ຖືກຕ້ອງສຳຜັດກະມີແຫຼະ ແຕ່ວ່າເຮົາບໍ່ຄິດເຖິງ ແຕ່ວ່ານອນຫຼັບຕາຢູ່ ເຮົາກໍຄິດເລື່ອງນັ້ນເລື່ອງນີ້ເລື່ອງໂນ້ນໄປ ກະແມ່ນເຮົານີ້ແຫຼະ ເຮົາເປັນຈັ່ງຊີ້. ຄັນເປັນແນວນີ້ແລ້ວ ກໍສະແດງວ່າມີເຮົາ ຄັນມີເຮົາຢູ່ນີ້ກໍບໍ່ວ່າຊິເປັນຄວາມສຸກກາຍ ຫຼືວ່າເປັນຄວາມທຸກກາຍ ຫຼືວ່າເຫັນ ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ມີຄວາມດີໃຈເສຍໃຈ ມີຄວາມຕິດຂ້ອງຢາກໄດ້ ຫຼືວ່າບໍ່ຢາກໃຫ້ມັນເກີດ ບໍ່ພໍອົກພໍໃຈ ຢ່າສູ່ເກີດ ຢ່າສູ່ມີແນວນີ້ ອັນນີ້ກໍເປັນທຸກເດີ້ ບາງເທື່ອກໍນອນບໍ່ຫຼັບເດ້ ເພາະອີ່ຫຍັງ? ເພາະວ່າມັນເປັນເຮົາເດ້ ເປັນເຮົາທີ່ທຸກ ກໍກ່ຽວກັບຕົວຕົນຂອງເຮົານີ້ແຫຼະ ມັນມີຢູ່ ກໍເປັນຈັ່ງຊີ້ ທຸກຄົນກໍເປັນຈັ່ງຊີ້ລະ. ບັດທີນີ້ ຄັນໄດ້ກໍດີໃຈ ຄັນບໍ່ໄດ້ກໍເສຍໃຈ ຄວາມເສົ້າໂສກ ຄວາມເສຍໃຈ ຄວາມບໍ່ສຳບາຍໃຈກໍເກີດຂຶ້ນ ໃນສິ່ງເຫຼົ່ານີ້ກໍເປັນໄປໃນຊີວິດປະຈຳວັນ ເຫັນ ໄດ້ຍິນ ໄດ້ກິນ ຮູ້ລົດ ຫຼືຖືກຕ້ອງສຳຜັດ ອັນທີ່ບໍ່ເປັນທີ່ພໍໃຈ ໂທສະເກີດ ອັນນັ້ນກໍເປັນເຮົາເດ້ ເຮົາກໍເສຍໃຈ ເປັນທຸກແລ້ວວ່າຊັ້ນເຖາະ ຄືໄດ້ຮັບທຸກແທ້ ບໍ່ສຳບາຍ ເຈັບໄຂ້ໄດ້ປ່ວຍກໍເປັນເຮົານີ້ແຫຼະ ເສົ້າໂສກເສຍໃຈ ພິໄລລຳພັນ ແລ້ວກໍພໍ້ໃນສິ່ງທີ່ບໍ່ຢາກພໍ້ ກໍເປັນທຸກ ຫຼືວ່າຄົນທີ່ເຮົາຮັກ ຫຼືວ່າສິ່ງທີ່ເຮົາມີເຮົາຮັກຢູ່ ມັນບໍ່ຢູ່ຄືເກົ່າ ມັນເສຍໄປ ມັນຫາຍໄປ ຫຼືວ່າຄົນທີ່ເຮົາຮັກເກີດພັດພາກຈາກກັນ ດ້ວຍຄວາມຕາຍແດ່ ດ້ວຍຄວາມໜີຈາກກັນ ໝ່ອງນັ້ນໝ່ອງນີ້ແດ່ ບໍ່ໄດ້ຢູ່ນຳກັນ ພັດພາກຈາກກັນກໍເປັນທຸກຄືກັນ. ຄັນເຮົາຢາກໄດ້ອີ່ຫຍັງ ຄັນໄດ້ກໍດີໃຈ ແຕ່ວ່າສ່ວນມາກມັນກໍບໍ່ຄ່ອຍໄດ້ ໄດ້ມາແລ້ວກໍໄປ ຄວາມພັດພາກຈາກຄົນທີ່ເຮົາຮັກ ເຮົາກໍບໍ່ຢາກພັດພາກ ແຕ່ວ່າເຮົາກໍຕ້ອງພັດພາກເດ້ ປູ່ຍ່າຕາຍາຍ ພໍ່ແມ່ຍາດພີ່ນ້ອງ ຜູ້ເພິ່ນບໍ່ຢາກຢູ່ດົນເພິ່ນກໍໄປ ຖິ້ມພວກເຮົາໄວ້ ເຮົາກໍ ໂອ້ຍ ໂສກເສົ້າເສຍໃຈ ພິໄລລຳພັນເດ້ ອັນນີ້ກໍເປັນທຸກ ເນີ້ຍ ເປັນໄປໃນຊີວິດປະຈຳວັນ. ຄັນທຸກໂດຍອື່ນໆອີກ ກໍມີອັນທຸກເປັນປະຈຳ ອັນຢາກຍ່ຽວແດ່ ຢາກໄປຖານແດ່ ກໍທຳມະດາເດ້ ປວດປັດສາວະອຸດຈາລະນີ້ແຫຼະ ກໍເປັນປົກກະຕິກໍເປັນທຸກເດ້ ບໍ່ເປັນປົກກະຕິກໍເປັນທຸກຄືກັນ ເປັນຄວາມທຸກໃນຊີວິດປະຈຳວັນເດ້. ຫິວກໍເປັນທຸກ ກະຫາຍນ້ຳ ຄືວ່າຫິວນ້ຳກໍເປັນທຸກ ຫິວເຂົ້າກໍເປັນທຸກ ກໍທຸກ ກໍທຸກຈາກເຈັບໄຂ້ໄດ້ປ່ວຍ ກໍເປັນທຸກຄືກັນ. ທຸກທີ່ເກີດຈາກເຮົາໄດ້ແລ້ວກໍຢາກໄດ້ອີກ ມັນບໍ່ພໍ ສະແຫວງຫາຕະຫຼອດ ອັນນີ້ກໍເປັນທຸກ ອັນໄດ້ມາແລ້ວມັນເສຍໄປ ໂອ້ ກໍເປັນທຸກຄືກັນ. ກໍຄືວ່າຄວາມຕິດຂ້ອງຕ້ອງການຢາກໄດ້ ທີ່ເພິ່ນເອີ້ນວ່າໂລພະ ເຜົາໃຈເຮົາເດ້ ບໍ່ໄດ້ຕາມນັ້ນ ໂທສະເກີດກໍເຜົາໃຈເຮົາຄືກັນ ເພາະວ່າມີໂມຫະເກີດນຳເດ້ ໂລພະເກີດກໍມີໂມຫະເກີດນຳ ໂທສະເກີດກໍມີໂມຫະເກີດນຳ ໂທສະກັບໂມຫະເກີດນຳກັນ ໂລພະກັບໂມຫະເກີດນຳກັນ ກໍເລີຍເປັນເຮົາເດ້ ບໍ່ຮູ້ວ່າມັນບໍ່ແມ່ນເຮົາ ແຕ່ວ່າກໍເປັນເຮົາ ເປັນເຮົາ ເຮົານີ້ລະຄຽດ ເຮົານີ້ລະໄດ້ ເຮົານີ້ລະດີໃຈ ເຮົານີ້ເສຍໃຈ ອັນນີ້ກໍເປັນທຸກຄືກັນເດ້ ທຸກອີ່ຫຍັງ ເພາະວ່າດີໃຈເປັນຫຍັງຍັງເປັນທຸກ ໂອ້ ມັນດີໃຈຄາວໜຶ່ງກໍຢາກດີໃຈອີກເດ້ ກໍໄປຫາແນວທີ່ມັນໄດ້ດີໃຈອີກ ຄັນເປັນທຸກອະ ທຸກກໍທຸກຄືກັນ ອ້າວ ມັນທຸກແລ້ວກໍ ໂອ້ ບໍ່ຢາກໃຫ້ມັນທຸກເດ້ ຫາທາງແກ້ໄຂເດ້ນີ້ ດີ້ນລົນໄປຫາມັນ ຫາວິທີການແກ້ໄຂ ວິທີການຕ່າງໆ ທັງເວົ້າກໍດີ ທັງເຮັດຢ່າງໃດຢ່າງໜຶ່ງ ເພື່ອທີ່ບໍ່ໃຫ້ມັນເປັນທຸກ ແກ້ໄຂມັນ. ອັນນີ້ຕົກລົງວ່າທັງທຸກທັງສຸກນັ້ນແຫຼະ ອັນຄວາມດີໃຈເສຍໃຈທີ່ໄດ້ ດ້ວຍຄວາມຕ້ອງການຢາກໄດ້ກໍດີ ຫຼືວ່າບໍ່ໄດ້ກໍດີ ຄວາມເສຍໃຈອັນນັ້ນກໍເປັນທຸກ ເພິ່ນເອີ້ນວ່າ ພາສາບາລີເພິ່ນເອີ້ນວ່າສັນຕາປະທຸກ ທຸກເພາະຄວາມເລົ້າຮ້ອນຂອງກິເລດ ຄວາມຮ້ອນຂອງກິເລດມັນເຜົາໃຈຢູ່ຕະຫຼອດເດ້ ມາສ່ອງເບິ່ງໃຈເຮົາ. ເຮົາຫັ້ນລະ ເບິ່ງໃນໃຈເຮົາວ່າແຕ່ລະມື້ນີ້ເຮົາຮ້ອນບໍ່ ຮ້ອນໃຈບໍ່ ທຸກໃຈບໍ່ ທຸກເພາະຫຍັງ ທຸກເພາະໄຟອັນນີ້ລະເຜົາ. ລາງເທື່ອເຮົາກໍມີຊຸແນວເດ້ ຊັບສົມບັດເຂົ້າຂອງເງິນທອງເຮົາມີໝົດ ບໍ່ໄດ້ຜູ້ໃດລົ້ມໄຫຼຕາຍດອກ ແຕ່ວ່າເຮົາກໍນອນບໍ່ຫຼັບ ນອນບໍ່ຫຼັບຫຍັງ ເພາະວ່າອັນໄຟມັນເຜົາໃຈເດ້ ແທນທີ່ຊິມີຄວາມສຸກກໍບໍ່ສຸກແລ້ວ ເພາະໄຟມັນເຜົາ ໄຟອີ່ຫຍັງລະເຜົາ ໄຟຄືໂລພະ ໂທສະ ໂມຫະເຜົາ ອັນນີ້ເພິ່ນເອີ້ນວ່າທຸກຄືກັນເດ້ ເອີ້ນວ່າສັນຕາປະທຸກ. ບັດນີ້ອັນທຸກເພາະການສະແຫວງຫາປັດໄຈສີ່ລ້ຽງຊີບ ອັນນີ້ກໍເປັນທຸກຄືກັນ ເພິ່ນເອີ້ນວ່າອາຫາລະປະລິເຍດທິທຸກ ທຸກໃນການສະແຫວງຫາເຂົ້າປາອາຫານ ປັດໄຈສີ່ ປັດໄຈສີ່ທັງຫຼາຍທັງປວງກໍມາລວມລົງໝ່ອງເງິນນີ້ແຫຼະ ອີ່ຫຍັງໆກໍມາລວມລົງໝ່ອງເງິນນີ້ແຫຼະ ຢາກໄດ້ເງິນນີ້ແຫຼະ ເງິນມັນກໍເປັນ ອັນໂບລານເພິ່ນວ່າເປັນແກ້ວສາລະພັດນຶກເດ້ ໄດ້ມາຢາກໄດ້ຫຍັງກໍໄດ້ວ່າຊັ້ນ ກໍເລີຍທຸກເພາະການອັນຫາເງິນນີ້ແຫຼະ ເພິ່ນເອີ້ນວ່າອາຫາລະປະລິເຍດທິທຸກ ໃນການປະກອບກິດຈະການທຳມາຫາລ້ຽງຊີບກໍທຸກ ທຸກໃນການສະແຫວງຫາ. ພວກເຮົາກະເນຍ ແຕ່ລະມື້ແຕ່ລະເວັນນີ້ ລາງເທື່ອເພິ່ນເຮັດສວນເດ້ ເພິ່ນເຮັດສວນບັກ ໂອ້ຍ ມີທີ່ເປັນຮ້ອຍໆໄຮ່ 200 ໄຮ່ເນາະ ເພິ່ນກະປູກບັກທຸລຽນແດ່ ປູກອີ່ຫຍັງຕົວຫຍັງແດ່ ປູກບັກແຕງບັກໂມແດ່ ເຮັດໄຮ່ເຮັດຫຍັງຕົວຫຍັງ ເພິ່ນກະ ໂອ້ຍ ກະດີຢູ່ ແມ່ນວ່າບໍ່ດີເດ້ ເພິ່ນກະທຸກຄືກັນ ທຸກທັງຮ້ອນທັງໜາວ ຕື່ນຕັ້ງແຕ່ເຊົ້າ ເທື່ອກະເດິກໆ ຈັ່ງຊິໄດ້ຫຼັບໄດ້ນອນ. ໃນການນັ້ນກໍເປັນການທຳມາຫາລ້ຽງຊີບນັ້ນແຫຼະ ກໍເປັນທຸກ ຄັນເວົ້າເລື່ອງທຸກ ອັນນີ້ກໍເປັນການທຳມາຫາລ້ຽງຊີບທຸກປະເພດນັ້ນແຫຼະ ກໍເພື່ອຫຍັງ ເພື່ອທີ່ອັນໃຫ້ໄດ້ປັດໄຈສີ່ມາ ປັດໄຈສີ່ນັ້ນມາລວມລົງເງິນ ໄປເຮັດອີ່ຫຍັງອີ່ຫຍັງນີ້ ເພິ່ນກໍມາລວມລົງໝ່ອງດຽວນີ້ແຫຼະ ໝ່ອງເງິນນີ້ແຫຼະ ຊິຂ້າຊິແກງກັນຢູ່ ກໍເພາະຢາກໄດ້ເງິນນີ້ ກໍຂອງເຂົາເຈົ້າມາ ເຮົາຊິເອົາໄປຂາຍອັນນັ້ນອັນນີ້ ເຮັດບາບເຮັດກຳກໍດີ ເຮັດບຸນກໍດີ ກໍຢາກມີຄວາມສຸກນີ້ແຫຼະ. ອັນນີ້ເພິ່ນກໍເອີ້ນວ່າເປັນທຸກຄືກັນ. ອັນທຸກອີກຢ່າງໜຶ່ງກໍທຸກ ເອີ້ນວ່າສະຫະຄາຕະທຸກ. ຄຳວ່າສະຫະຄາຕະທຸກນີ້ແປວ່າທຸກກຳກັບ ທຸກມານຳກັນ. ອັນນີ້ກໍແປກຢູ່ເດີ ລອງຄິດເບິ່ງ ທຸກມານຳກັນນີ້ ຄືວ່າເຮົາໄດ້ລາບເດ້ ໄດ້ລາບ ໄດ້ຍົດ ໄດ້ຄວາມສຸກ ຄົນສັນລະເສີນ ເພິ່ນເອີ້ນວ່າສັນຕາປະທຸກເດ້. ສັນຕາປະທຸກ ເພາະວ່າທຸກກຳກັບ ທຸກມານຳກັນ. ເປັນຫຍັງເປັນຈັ່ງຊັ້ນ? ໄດ້ລາບ ໄດ້ສິ່ງ ໄດ້ຂອງ ໄດ້ນັ້ນ ໄດ້ເງິນທອງ ໂນ່ນນີ້ນັ້ນນີ້ ກໍດີໃຈຢູ່ແປັບໜຶ່ງ ກໍເກີດຂຶ້ນໃນຂະນະນັ້ນແຫຼະ ກັບຈິດກໍດີໃຈ ໂລພະເກີດຂຶ້ນ ມີໂສມະນັດເກີດຂຶ້ນ ດີອົກດີໃຈແລ້ວ ໄດ້ມາແລ້ວເດ້. ແຕ່ວ່າໄດ້ມາແລ້ວ ມັນກໍດີໃຈຊົ່ວຂະນະຈິດດຽວເດ້ ມັນກໍດັບໄປແລ້ວເດ້. ຕໍ່ມານີ້ເຮັດຈັ່ງໃດເຮົາຈຶ່ງຊິໄດ້ອີກ? ແລ້ວກໍໂຕຂອງມັນເອງ ເຮັດຈັ່ງໃດລະເຮົາຈັ່ງຊິໃຫ້ສິ່ງທີ່ເຮົາໄດ້ມານັ້ນຢູ່ຈັ່ງຊັ້ນຕະຫຼອດໄປ ຫຼືວ່າໄດ້ຫຼາຍຂຶ້ນ? ອັນນີ້ທຸກນຳມາແລ້ວເດ້ ຫາໝ່ອງເກັບໝ່ອງໄວ້ ແລ້ວກໍຄິດໄປທາງໜ້າວ່າຊິໄດ້ຈັ່ງໃດອີກ ກໍທຸກມານຳກັນ ທຸກມາກັບລາບ ໃນໂຕຂອງມັນເອງ. ມັນເກີດຂຶ້ນແລ້ວ ມັນກໍບໍ່ຢູ່ດົນ ມັນກໍປ່ຽນໄປແປໄປ ປ່ຽນໄປ ແລ້ວກໍບໍ່ຍັງຢູ່ຄືເກົ່າ ຢາກໄດ້ມັນອີກ. ຍົດລະ ຍົດກໍຄືກັນ ໄດ້ມາແລ້ວມັນກໍ ໂອ້ ຊິຮັກສາຍົດໄວ້ຈັ່ງໃດນໍນີ້ ເຮັດຈັ່ງໃດຈັ່ງຊິໄດ້ໃຫ້ມັນຢູ່ກັບເຮົາດົນໆ ຫຼືວ່າຢາກໃຫ້ມັນໄດ້ກ້າວໜ້າຂຶ້ນໄປອີກ. ເຮົາກໍດີໃຈຢູ່ຕອນເຮົາໄດ້ ຕໍ່ມານີ້ຄືຈັ່ງບໍ່ໄດ້ ຄືຊື່ໆຢູ່ຄືເກົ່ານີ້ ເອົ້າ ເປັນຈັ່ງໃດລະນີ້? ແລ້ວກໍຄົນຍ້ອງເຮົາ ສັນລະເສີນເຮົາ ກໍທຸກມານຳກັນນີ້ລະ. ຍ້ອງຈັ່ງຊັ້ນ ມັນຊິຍ້ອງຕະຫຼອດໄປບໍ່ນໍ? ເຮົາຊິດີໃຈຈັ່ງຊີ້ຕະຫຼອດໄປ ມັນບໍ່ມີເດ້. ຂຶ້ນປັບເຮົາກໍດີໃຈຢູ່ ຕໍ່ໄປມັນກໍບໍ່ຍັງລະເດ້. ສຸກກໍຄືກັນ ສຸກເພິ່ນກໍເອີ້ນວ່າເປັນ ມີທຸກກຳກັບມາຄືກັນ ເພາະວ່າສຸກນັ້ນເກີດຂຶ້ນປຸບ ມັນກໍຂະນະຈິດດຽວເດ້ ມັນກໍດັບໄປແລ້ວ. ອ້າວ ຕໍ່ໄປຈັກຊິເປັນຫຍັງ ອາດຈະເປັນທຸກກໍໄດ້ ທຸກເພາະເຮົາກັງວົນເດ້ ເຮັດຈັ່ງໃດນໍ ຈັ່ງຊິມີຄວາມສຸກຈັ່ງຊີ້ອີກ. ອັນນີ້ເພິ່ນກໍເອີ້ນວ່າທຸກກຳກັບ ທຸກມານຳກັນ ກໍດ້ວຍຄວາມເປັນເຮົານັ້ນແຫຼະ ກໍຢາກໃຫ້ມັນເປັນຈັ່ງຊັ້ນຕະຫຼອດໄປ ແຕ່ມັນບໍ່ເປັນຕະຫຼອດໄປເດ້. ບໍ່ເປັນຕະຫຼອດໄປນີ້ ເພິ່ນເອີ້ນວ່າເປັນສະພາບອັນໜຶ່ງ ຊຶ່ງມັນປ່ຽນໄປຈາກເກົ່າ ກໍເອີ້ນໄປເປັນສະພາບທີ່ເອີ້ນວ່າທຸກຄືກັນ ທຸກເພາະການປ່ຽນແປງເດ້ ບໍ່ຍັງຄືເກົ່າກໍທຸກ. ບາດທີນີ້ຄັນເຮົາທະເລາະເບາະແວ້ງກັນ ເຂົາວ່າຈັ່ງຊັ້ນ ເຮົາວ່າຈັ່ງຊີ້ ບໍ່ຖືກອົກຖືກໃຈກັນ ອ້າວ ກໍທະເລາະເບາະແວ້ງກັນເດ້. ອັນນີ້ເພິ່ນກໍເອີ້ນວ່າ ອັນວິວາທະມູລະທຸກເດ້ ທຸກມີການວິວາດບາດໝາງກັນ ເປັນທຸກ ເປັນມູນ ເປັນເຫດ ທຸກລະດັບຕົວບຸກຄົນ. ເອົ້າ ເຈົ້າວ່າຈັ່ງຊີ້ ຂ້ອຍວ່າຈັ່ງຊັ້ນ ຂ້ອຍບໍ່ເຫັນນຳເຈົ້າ ເຈົ້າເຫັນນຳຂ້ອຍກໍດີ. ອ້າວ ເຈົ້າບໍ່ເຫັນບໍ? ອ້າວ ບໍ່ເຫັນກໍຖຽງກັນເດ້ບາດນີ້. ລາງເທື່ອກໍວາງມວຍກັນກໍມີ ຂຶ້ນໂຮງຂຶ້ນສານກໍມີ. ຄົນໃນສັງຄົມກໍແບ່ງພວກອອກມາ ເອົ້າ ເຈົ້າວ່າຈັ່ງຊັ້ນ ຂ້ອຍວ່າຈັ່ງຊີ້ ເອົ້າ ແບ່ງພວກກັນ ຂ້າກັນຊັ້ນຕົວະບາດນີ້. ກໍທຸກ ຂ້າກັນທາງກາຍແດ່ນີ້ ບຽດບຽນກັນແດ່ນີ້ ດ່າກັນ ຂ້າກັນທາງຄຳເວົ້າແດ່ນີ້. ເອົ້າ ເຈົ້າວ່າຂ້ອຍ ຂ້ອຍວ່າເຈົ້າ ເຈົ້າຖືກ ເຈົ້າຖືກບໍ? ອ້າວ ເຈົ້າຜິດ ເຈົ້ານັ້ນລະຜິດ. ອັນ ນີ້ໃນລະດັບໃນຄອບໃນຄົວເຮົາກໍທຸກເດ້ ວິວາທະມູລະທຸກ ໃນສັງຄົມລະ ໃນສັງຄົມກໍທຸກຄືກັນ ສັງຄົມແຕ່ລະໝ່ອງທີ່ເພິ່ນຢູ່ນຳກັນນະ ແຕ່ລະປະເທດ ເອົາ ກະຈາຍໄປອີກ ເອົາ ປະເທດນັ້ນປະເທດນີ້ກໍຫຼາຍອອກໄປອີກ ອັນກໍທຸກນຳການທະເລາະເບາະແວ້ງກັນເດ້ ມີເຈົ້າມີຂ້ອຍ ອັນນີ້ກໍເພິ່ນວ່າວິວາທະມູລະທຸກເດ້. ອັນທີ່ຂ້ານ້ອຍວ່າມາທັງໝົດນີ້ ເພິ່ນເອີ້ນວ່າເປັນປະກິນນະກະທຸກ ທຸກເບັດເຕັດທົ່ວໄປ ເປັນຈັ່ງຊີ້ ໃນຊີວິດປະຈຳວັນກໍເປັນຈັ່ງຊີ້. ແຕ່ວ່າທຸກອີກອັນໜຶ່ງນີ້ ປະມວນມາທັງໝົດແລ້ວນີ້ ເພິ່ນປະມວນລົງໃນຂັນຫ້ານີ້ເດ້ ໃນໂຕຂອງເຮົານີ້ເດ້ ເພິ່ນວ່າທຸກຂະຂັນ. ຄຳວ່າຂັນແປວ່າກອງ ກອງຫ້າກອງຢູ່ໂຕເຮົານີ້ແຫຼະ ກອງຫຍັງ? ກອງຮູບ ກອງເວທະນາ ກອງສັນຍາ ກອງສັງຂານ ກອງວິນຍານ ໃນໂຕເຮົານີ້ແຫຼະ ລວມລົງແລ້ວເປັນຫ້າກອງ. ຄັນຊິລວມລົງມາອີກ ຫຍໍ້ເຂົ້າມາ ຫຍໍ້ເຂົ້າມາໃຫ້ເຫຼືອສອງ ກໍເປັນກອງຮູບກັບກອງນາມ ຄືຮູບປະຂັນກັບນາມະຂັນ ຢູ່ໃສລະ? ກໍຢູ່ໂຕເຮົານີ້ເດ້. ເພິ່ນເອີ້ນວ່າທຸກທັງຫຼາຍທັງປວງເຫຼົ່ານັ້ນ ກໍມາລວມໂຮມລົງໝ່ອງດຽວ ໂຮມລົງໝ່ອງດຽວ ອັນຄືກາຍຂອງເຮົານີ້ແຫຼະ ຄືຮູບປະກາຍກັບນາມປະກາຍນີ້ແຫຼະ ຫຼືວ່າເພິ່ນເອີ້ນວ່າຂັນທັງຫ້າຢູ່ໃນກາຍເຮົານີ້ແຫຼະ ບໍ່ມີຜູ້ໃດເກີນນີ້. ເປັນຫຍັງຈະເປັນຈັ່ງຊັ້ນ? ກໍເພາະວ່າຂັນຫ້ານີ້ແຫຼະ ເປັນໄປຕາມທີ່ຄວາມທຸກທີ່ຂ້ານ້ອຍເວົ້າມາທັງໝົດນັ້ນ ແລ້ວກໍຂັນຫ້ານີ້ແຫຼະ ມັນເກີດ ແລ້ວກໍມັນແກ່ ແລ້ວມັນກໍຕາຍ. ອັນນີ້ນີ້ເພິ່ນເອີ້ນວ່າສະພາວະທຸກ. ສະພາວະທຸກແປວ່າທຸກທີ່ເປັນໄປຕາມຄວາມຈິງຂອງມັນ ເປັນໄປຕາມສະພາບຈັ່ງຊີ້ ບໍ່ມີຜູ້ໃດທີ່ນອກເໜືອໄປຈາກສະພາບທີ່ເປັນຈັ່ງຊີ້ ບໍ່ມີຜູ້ໃດທີ່ບໍ່ເປັນແນວນີ້ ເປັນສູ່ຄົນ ເກີດມາເທົ່າໃດກໍເປັນເທົ່ານັ້ນແຫຼະ ກໍເກີດແລ້ວກໍຕ້ອງແກ່ ແລ້ວກໍຕ້ອງຕາຍ ແມ່ນເກີດມາແລ້ວ ຕາຍແຕ່ໃນທ້ອງ ກໍໄດ້ຊື່ວ່າເກີດແກ່ແລ້ວກໍຕາຍຄືກັນ ຫຼືວ່າຄອດອອກມາໄດ້ 1 ປີ 2 ປີ 3 ປີ ຕາຍ ກໍເອີ້ນວ່າເກີດແກ່ແລ້ວກໍຕາຍຄືກັນເດ້. ຄຳວ່າແກ່ ຄຳວ່າຕາຍ ແກ່ກໍເປັນສະພາບທີ່ປ່ຽນໄປຈາກເກົ່າເດ້ ບໍ່ຢູ່ຄືເກົ່າ. ຄຳວ່າຕາຍກໍຄືໝົດໄປ ບໍ່ເຫຼືອຢູ່ແລ້ວ. ຈາກເຮົາເກີດຕອນແລກ ເອີ້ນວ່າປະຕິສົນທິຈິດ. ຄຳວ່າປະຕິສົນທິ ແປວ່າສືບຕໍ່ມາຈາກຊາດທີ່ແລ້ວ. ປະຕິສົນທິຈິດນັ້ນກໍດ້ວຍຜົນຂອງກຸສົນ ຫຼື ອະກຸສົນເດ້. ໃນສ່ວນເກີດເປັນຄົນນີ້ເນາະ ເກີດເປັນຄົນກໍໂດຍຜົນຂອງກຸສົນ ເພິ່ນເອີ້ນວ່າກຸສົນວິບາກ ນຳມາສູ່ການເກີດ. ພໍຕາຍປຸບກໍເກີດປັບ ບໍ່ມີຫຍັງມາຂັ້ນເດ້. ເພິ່ນເອີ້ນວ່າຈຸຕິຈິດເກີດຂຶ້ນ ຄືຈິດຕາຍເກີດຂຶ້ນດັບໄປ ແລ້ວກໍປະຕິສົນທິກໍສືບຕໍ່ໃນຊາດນີ້. ກຸສົນວິບາກນັ້ນກໍຊິນຳໄປສູ່ການເກີດໃນທ້ອງຂອງແມ່ເຮົາ ເພິ່ນເອີ້ນວ່າປະຕິສົນທິ ປະຕິສົນທິວິນຍານທີ່ເກີດຂຶ້ນ. ຕອນປະຕິສົນທິນັ້ນກໍຊິມີທັງຮູບເກີດຮ່ວມນຳເດ້ ຄືມີຮູບປະກາຍທີ່ເກີດຈາກກຳນັ້ນແຫຼະ ແລ້ວກໍມີກຸ່ມອີກກຸ່ມໜຶ່ງ ເພິ່ນເອີ້ນວ່າກຸ່ມຂອງຮູບທີ່ເກີດຈາກກຳນີ້ແຫຼະ ເກີດຂຶ້ນໃນພ້ອມກັນກັບປະຕິສົນທິນັ້ນ ກໍຊິມີຢູ່ສາມກຸ່ມ. ກຸ່ມຂອງຫົວໃຈເພິ່ນເອີ້ນວ່າຫັດທະຍະຮູບ ຫັດທະຍະວັດຖຸ, ກຸ່ມຂອງກາຍະປະສາທະຮູບ ກຸ່ມຂອງກາຍ ນີ້ກໍກຸ່ມໜຶ່ງ, ແລ້ວກໍກຸ່ມຂອງພາວະຮູບ ກຸ່ມເພດ ນີ້ກຸ່ມໜຶ່ງ. ອັນນີ້ຊິເກີດພ້ອມກັນກັບປະຕິສົນທິຈິດເດ້. ເມື່ອເກີດຂຶ້ນແລ້ວນີ້ດັບເດ້ ບໍ່ເຫຼືອຢູ່. ດັບແລ້ວນີ້ກໍມີຈິດທີ່ສືບຕໍ່ ເພິ່ນເອີ້ນວ່າຈິດດຳລົງພົບຊາດ ເພິ່ນເອີ້ນວ່າພະວັງຄະຈິດເກີດສືບຕໍ່. ອັນນີ້ເອົາໄວ້ຈັ່ງ ເອົາໄວ້ເທົ່ານີ້ກ່ອນ. ອັນຂ້ານ້ອຍທີ່ປະສົງທີ່ເວົ້າ ຄືວ່າຕອນເກີດນັ້ນກໍມີແກ່ມີຕາຍຄືກັນ. ເປັນຫຍັງເປັນຈັ່ງຊັ້ນ? ເພາະວ່າເກີດຂຶ້ນນະ ປະຕິສົນທິຈິດເກີດຂຶ້ນແລ້ວກໍດັບໄປ. ຂະນະທີ່ເກີດຂຶ້ນດັບໄປນັ້ນ ບໍ່ເຫຼືອຢູ່ແລ້ວ. ຂະນະທີ່ເກີດຂຶ້ນແລ້ວກໍດັບໄປ ເພິ່ນເອີ້ນວ່າຂະນະຈິດໜຶ່ງເດ້. ໃນຂະນະຈິດອັນນີ້ນີ້ ແບ່ງອອກເປັນຂະນະນ້ອຍໆ ເພິ່ນເອີ້ນວ່າອະນຸຂະນະ. ອະນຸຂະນະນັ້ນກໍຄືອຸປາທະຂະນະ ຂະນະທີ່ເກີດຂຶ້ນ, ທິຕິຂະນະ ຂະນະທີ່ຕັ້ງຢູ່ ຫຼື ດຳລົງຢູ່, ພັງຄະຂະນະ ຂະນະທີ່ດັບ ຫຼື ຂະນະທີ່ຕາຍ. ອຸປາທະຂະນະຂອງປະຕິສົນທິເກີດຂຶ້ນນັ້ນ ກໍຊື່ວ່າເກີດ. ທິຕິຂະນະ ຂະນະທີ່ບໍ່ທັນດັບຫັ້ນນະ ຕັ້ງແຕ່ເກີດມາເລື້ອຍໆ ເລື້ອຍໆ ກ່ອນທີ່ດັບຫັ້ນນະ ເພິ່ນເອີ້ນວ່າຂະນະທີ່ປ່ຽນໄປ. ອັນນັ້ນຄືຂະນະທີ່ແກ່ເດ້. ຄຳວ່າປ່ຽນໄປ ປ່ຽນໄປຈາກຂະນະທີ່ເກີດນັ້ນ ກໍມາເປັນຂະນະທີ່ແກ່ໃນຊ່ວງນີ້. ຂະນະນ້ອຍໆ ເອີ້ນວ່າອະນຸຂະນະນີ້. ບາດນີ້ກໍພັງຄະຂະນະ ຂະນະດັບກໍຄືຕາຍ. ກໍໝາຍຄວາມວ່າຈິດເກີດຂຶ້ນຂະນະໜຶ່ງນັ້ນນະ ກໍມີທັງນາມທັງຮູບນີ້ແຫຼະ ເກີດຂຶ້ນ ແລ້ວກໍແກ່ ແລ້ວກໍຕາຍ. ຂະນະນ້ອຍໆ ດຽວນີ້ເປັນຈັ່ງຊີ້. ອັນນີ້ຂ້ານ້ອຍອະທິບາຍໃຫ້ຟັງວ່າ ເກີດຕອນໃດກໍແກ່ ແລ້ວກໍຕາຍຕອນນັ້ນ. ອັນນີ້ເປັນຄວາມລະອຽດ ເວົ້າໃຫ້ຟັງຊື່ໆ. ທ່ານກໍບໍ່ຕ້ອງໄປກັງວົນ ບໍ່ຕ້ອງໄປຕົກອົກຕົກໃຈດອກ. ອັນນີ້ເປັນການເກີດ ແລ້ວກໍເປັນຄວາມແກ່ຄວາມຕາຍແບບປົກປິດ ບໍ່ເປີດເຜີຍ. ແຕ່ອັນທີ່ຂ້ານ້ອຍເວົ້າແຕ່ກ່ອນນັ້ນວ່າ ໂອ້ ອັນຜູ້ນັ້ນອອກລູກຕົວນີ້ ອັນເຮົາກໍເກີດມື້ນັ້ນ ມື້ນັ້ນ ເວລາເທົ່ານັ້ນ ເດືອນນັ້ນ ປີນັ້ນ ຈົດໄວ້ ຫຼືວ່າຈຳເອົາ ຂຽນໃສ່ຂ້າງໆເລົ້າເຂົ້າກໍໄດ້ນະ. ສະໄໝກ່ອນບໍ່ມີປາກກາເດ້ ກໍເອົາອັນນັ້ນລະ ເອົາຖ່ານໄຟນັ້ນລະມາຂຽນໃສ່ຂ້າງໆ ໃສ່ຂ້າງເຮືອນກໍໄດ້ ຈຳ ມັນລຶບໄປກໍໄປເດົາເອົາເອງ. ອັນນັ້ນກໍຄືຄວາມເກີດ ຄວາມເກີດກໍເຮົາເຫັນກັນຊັດເຈນ. ຄວາມແກ່ກໍຄືຂ້ານ້ອຍເວົ້ານັ້ນແຫຼະວ່າ ອ້າວ ຜູ້ນັ້ນເຖົ້າຕົວນີ້ ຜູ້ນີ້ເຖົ້າຕົວນີ້ ໂອ້ ອ້າວ ຜູ້ນັ້ນຕາຍຕົວນີ້ ຜູ້ນີ້ຕາຍ ໂອ້ ອັນນີ້ຕາຍ. ອັນນີ້ເປີດເຜີຍເດ້ ເຫັນງ່າຍໆ ເຫັນໂດຍເປີດເຜີຍ. ແຕ່ວ່າຂະນະຈິດໜຶ່ງທີ່ເກີດຂຶ້ນ ດັບໄປ ໄປ. ອັນນັ້ນກໍມີທັງເກີດ ທັງແກ່ ແລະ ທັງຕາຍ ເປັນອະນຸຂະນະ ຂະນະເລັກໆ. ອັນນີ້ບໍ່ພິຈາລະນາກໍບໍ່ເຫັນ ບໍ່ພິຈາລະນາກໍບໍ່ເຂົ້າໃຈ ພິຈາລະນາແລ້ວກໍຊິເຂົ້າໃຈ. ຂໍອະນຸຍາດຍົກຕົວຢ່າງອີກໜ້ອຍໜຶ່ງ ກໍຄືວ່າຂະນະທີ່ໄດ້ຍິນເຂົາໄດ້ເວົ້ານີ້ແຫຼະ ໄດ້ຍິນແລ້ວ ທ່ານມາຄິດ ຄິດຕໍ່ຈາກໄດ້ຍິນ ຂະນະໄດ້ຍິນນະມັນດັບໄປລະເດ້. ເພາະວ່າຫຍັງ? ເພາະວ່າຈິດເກີດຂຶ້ນ ຮູ້ອາລົມໄດ້ແຕ່ລະທາງ ແຕ່ລະຂະນະ ທາງດຽວ ຂະນະດຽວເທົ່ານັ້ນເດ້. ດັບແລ້ວຂະນະອື່ນນີ້ ທາງອື່ນນີ້ ຈັ່ງຊິຮູ້ອາລົມໄດ້ເດ້. ຕົວຢ່າງກໍເຮົາເຫັນ ຕໍ່ມາໄດ້ຍິນ ໄດ້ຍິນກັບເຫັນບໍ່ເກີດພ້ອມກັນ ເຫັນເກີດຂຶ້ນດັບໄປ ແລ້ວບໍ່ເຫຼືອຢູ່ ຈັ່ງໄດ້ຍິນ. ອັນນີ້ກໍຄືວ່າຂະນະທີ່ໄດ້ຍິນຂ້ານ້ອຍເວົ້າ ມັນເກີດຂຶ້ນ ແລ້ວກໍດັບ ເປັນຂະນະຈິດໜຶ່ງ. ແຕ່ວ່າຂະນະນ້ອຍໆທີ່ແຍກອອກແລ້ວ ໃນຂະນະທີ່ໄດ້ຍິນກໍດີ ຂະນະທີ່ເຫັນກໍດີນັ້ນ ກໍຊິມີສາມອະນຸຂະນະ ຕາມທີ່ຂ້ານ້ອຍເວົ້າໃຫ້ຟັງຫັ້ນແຫຼະວ່າ ອຸປາທະຂະນະ ຄືຂະນະທີ່ເກີດຂຶ້ນ ເອີ້ນວ່າເກີດ, ທິຕິຂະນະ ຂະນະທີ່ຍັງຢູ່ ບໍ່ທັນດັບ ເອີ້ນວ່າດັບລົງຢູ່ ອັນນັ້ນເອີ້ນວ່າແກ່ ເພາະວ່າປ່ຽນໄປຈາກເກີດລະເດ້. ບັດທີນີ້ພັງຄະຂະນະ ຂະນະທີ່ຕາຍ ຄືວ່າດັບໄປນັ້ນ ບໍ່ເຫຼືອແລ້ວນັ້ນ ອັນນັ້ນເອີ້ນວ່າຕາຍ. ອັນນີ້ກະເຫັນເກີດຂຶ້ນ ກະມີຂັນຫ້ານັ້ນແຫຼະເກີດຂຶ້ນ ຄືຮູປະຂັນ ເວທະນາຂັນ ສັນຍາຂັນ ສັງຂາລະຂັນ ວິນຍານະຂັນນັ້ນແຫຼະເກີດຂຶ້ນ ແລ້ວກະດັບ ບໍ່ເຫຼືອຢູ່ເດ້. ອັນນີ້ຂ້ານ້ອຍເວົ້າໃຫ້ຟັງວ່າ ຂັນຫ້ານີ້ ພະພຸດທະເຈົ້າເພິ່ນສະແດງລວມລົງວ່າທຸກທັງໝົດທັງຫຼາຍທັງປວງນີ້ ໃນໂພງຟ້ານີ້ກໍດີ ຫຼືວ່າໃນໂພງຂອງເທວະດາທີ່ເປັນເທວະດາຫົກຊັ້ນກໍຕາມ ຫຼືວ່າທີ່ເປັນເທວະດາທີ່ເປັນພົມ ຮູປະພົມ 16 ຊັ້ນກໍຕາມ ຫຼືວ່າອະຮູປະພົມສີ່ຊັ້ນກໍຕາມ ມີຄວາມເກີດ ແລ້ວກໍຕ້ອງມີຄວາມແກ່ ແລ້ວກໍມີຄວາມຕາຍຕະຫຼອດເດ້ ເປັນຈັ່ງຊີ້. ໃນສ່ວນຂອງອະຮູປະພົມນັ້ນນີ້ ເພິ່ນມີຕັ້ງແຕ່ນາມມະຂັນທີ່ເກີດ ມີເວທະນາ ສັນຍາ ສັງຂານ ວິນຍານເກີດ ອັນນັ້ນກໍເກີດຂຶ້ນ ແປປ່ຽນ ແລ້ວກໍດັບຄືກັນ ບໍ່ມີຮູປະຂັນ. ແຕ່ວ່າຂັນຫ້າທີ່ຂ້ານ້ອຍເວົ້ານີ້ ຫຼືວ່າເພິ່ນລວມລົງທຸກໃນຂັນຫ້າ ກໍມາລວມລົງໃນນີ້ ມະນຸດ ຫຼືຄົນນີ້ ທີ່ເກີດໃນໂລກມະນຸດ ຫຼືວ່າສັດທັງຫຼາຍນີ້ທີ່ເກີດກໍມີຂັນຫ້າ ຫຼືວ່າພວກອັນຜຸດເກີດ ເພິ່ນເອີ້ນວ່າໂອປະປາຕິກະ ໂອປະປາຕິກະນີ້ນະ ກໍຊິເປັນພວກເກີດຂຶ້ນມາປຸບກໍມີຂັນຫ້າຄົບເລີຍ ອັນນັ້ນບໍ່ຕ້ອງຢູ່ໃນທ້ອງແມ່ເດ້. ກໍມີພວກອັນສັດນະລົກ ມີເປດອະສຸລະກາຍ ມີເທວະດາ ອັນນີ້ເພິ່ນຖືຄົບເລີຍ ເທວະດາໃນອັນຫົກຊັ້ນກໍດີ ໃນສ່ວນຂອງຮູປະພົມກໍດີ ອັນນັ້ນກໍຊິມີຂັນຫ້າ ທຸກລວມລົງໃນຂັນຫ້າ ຄວາມເກີດ ຄວາມແກ່ ແລະ ຄວາມຕາຍ ຢູ່ໃນຂັນຫ້າ. ອັນນີ້ເປັນສະພາວະທຸກ ທຸກທີ່ເປັນສະພາບທີ່ເປັນຈິງຈັ່ງຊັ້ນ. ບໍ່ວ່າຊິເປັນສະພາວະທຸກກໍຕາມ ຫຼືວ່າເປັນປະກິນນະກະທຸກກໍຕາມ ລວມລົງແລ້ວເປັນ 12 ກອງ 12 ທຸກ ກໍລວມລົງທີ່ນີ້ແຫຼະ ລວມລົງໃນກອງຫ້າກອງທີ່ກາຍເຮົານີ້ແຫຼະ ເອີ້ນວ່າຂັນຫ້ານີ້ ລວມລົງໃນໝ່ອງນີ້ ເປັນໄປທຸກໆຂະນະ. ປຽບວ່າ ອັນພະພຸດທະເຈົ້າເພິ່ນຫຍໍ້ທັງໝົດທັງຫຼາຍທັງປວງຄວາມທຸກນະ ມາລວມລົງໃນຂັນຫ້າຢ່າງດຽວ. ທຸກ 12 ປະເພດ ຊິເປັນທຸກທີ່ເກີດຕາມສະພາບ ຕາມຄວາມເປັນຈິງ ຄວາມເກີດ ຄວາມແກ່ ຄວາມຕາຍ ຫຼືວ່າທຸກອີກເກົ້າປະເພດ ເອີ້ນວ່າປະກິນນະກະທຸກ ຕາມທີ່ຂ້ານ້ອຍເວົ້າມາກ່ອນໜ້ານີ້ ກໍມາລວມລົງໃນກາຍນີ້ແຫຼະ ໃນຮູປະກາຍ ນາມະກາຍນີ້ແຫຼະ ໃນຂັນຫ້ານີ້ແຫຼະ. ອັນນີ້ນີ້ເປັນສິ່ງທີ່ງຶດ ເປັນສິ່ງທີ່ໜ້າງຶດແທ້ໆເດ້ ອັດສະຈັນ. ພະພຸດທະເຈົ້ານີ້ເພິ່ນຫຍໍ້ທຸກ ຫຍໍ້ທຸກລວມລົງໃນສິ່ງດຽວຄືຂັນຫ້າ. ປຽບອີຫຍັງ? ປຽບທຽບວ່າເພິ່ນຫຍໍ້ນ້ຳໃນມະຫາສະໝຸດທະເລນີ້ ລົດຂອງມັນນະ ມີລົດດຽວເທົ່ານັ້ນ ຄືຄວາມເຄັມ. ມະຫາສະໝຸດ ຈະເປັນມະຫາສະໝຸດໃດກໍຕາມ ລົດຂອງມັນຫຍໍ້ລົງໃນຢົດຢົດດຽວຂອງນ້ຳທະເລນັ້ນແຫຼະ ຄືຄວາມເຄັມ. ພະພຸດທະເຈົ້າເພິ່ນຫຍໍ້ທຸກທັງໝົດເນຍ ມາໂຮມລົງຢູ່ໝ່ອງດຽວຄືຂັນຫ້ານີ້ ຄືດຽວນີ້ ຂະນະທີ່ໝູ່ເຈົ້າເຫັນກໍດີ ຂ້ອຍເຫັນກໍດີ ກໍຂັນຫ້ານັ້ນແຫຼະເກີດຂຶ້ນ ແລ້ວກໍດັບ. ຂ້ານ້ອຍເວົ້າໃຫ້ຟັງແລ້ວວ່າ ເກີດຂຶ້ນແລ້ວກໍດັບນັ້ນ ມີອັນຂະນະນ້ອຍໆ ເອີ້ນວ່າອະນຸຂະນະ ຂະນະທີ່ເກີດຂຶ້ນ ຂະນະທີ່ຕັ້ງຢູ່ ແລະ ຂະນະທີ່ດັບໄປ. ເກີດຂຶ້ນກ່ອນທີ່ດັບໄປ ຂະນະທີ່ດຳລົງຢູ່ຫຼັງຈາກເກີດຂຶ້ນ ແລະ ກ່ອນທີ່ດັບໄປ ເອີ້ນວ່າການແປປ່ຽນໄປ. ການແປປ່ຽນໄປນີ້ມັນກະເອີ້ນວ່າທຸກເດ້. ຄຳວ່າທຸກແປວ່າສະພາບທີ່ບໍ່ຢູ່ໝ່ອງເກົ່າ ບໍ່ຄົງທີ່ຢູ່ຄືເກົ່າ ແປປ່ຽນໄປແລ້ວ ອັນນີ້ກໍທຸກເດ້. ແລ້ວກໍດັບ ບໍ່ເຫຼືອຢູ່. ເຫັນເທື່ອໜຶ່ງກໍມີຂັນຫ້ານີ້ແຫຼະເກີດຂຶ້ນ ປ່ຽນໄປ ແລ້ວກໍດັບ ບໍ່ເຫຼືອຢູ່. ໄດ້ຍິນເກີດຂຶ້ນ ກໍມີຂັນຫ້ານີ້ແຫຼະເກີດຂຶ້ນ ຄືເກີດ ແກ່ ແລ້ວກໍຕາຍ ບໍ່ເຫຼືອຢູ່ເດ້. ໄດ້ກິ່ນກໍຄືກັນ ໄດ້ກິ່ນກໍຂັນຫ້ານີ້ແຫຼະເກີດຂຶ້ນ ຄືເກີດ ປ່ຽນໄປ ກໍແກ່ ແລ້ວກໍດັບ ກໍຄືຕາຍ ເກີດ ແກ່ ແລ້ວກໍຕາຍ. ເຮົາກິນເຂົ້າ ຮູ້ລົດແຊບບໍ່ແຊບ ລົດອັນນັ້ນເກີດຂຶ້ນ ກໍເກີດ ແກ່ ແລ້ວກໍຕາຍເດ້ ບໍ່ເຫຼືອຢູ່ເດ້. ກໍຂັນຫ້ານັ້ນແຫຼະເກີດຂຶ້ນ ເຖົ້າໄປ ຄືແປປ່ຽນໄປແລ້ວ ປ່ຽນໄປແລ້ວ ແລ້ວກໍດັບນະ ກໍບໍ່ເຫຼືອຢູ່ ຄືເກີດ ແກ່ ແລ້ວກໍຕາຍນັ້ນແຫຼະ. ອັນຮູ້ສຳຜັດທາງກາຍ ທີ່ລົມເຢັນໆມາພັດ ຫຼືວ່າອັນແດດຮ້ອນໆມາເຜົາກໍດີ ຫຼືວ່າອັນສິ່ງແຂງໆມາກະທົບກໍດີ ຫຼືອ່ອນໆມາກະທົບກໍດີ ຫຼືວ່າລົມພັດໄປພັດມາກໍດີ ມາກະທົບ ເກີດຂຶ້ນແລ້ວກໍດັບ ແລ້ວກໍເກີດຂຶ້ນ ແປປ່ຽນໄປ ແລ້ວ ລ້ວກໍດັບຄືເກີດ ແກ່ແລ້ວກໍຕາຍ ຄິດກໍຄືກັນ ຄິດເລື່ອງລາວຕ່າງໆນັ້ນກໍເກີດຂຶ້ນ ແລ້ວກໍດັບ ຄືເກີດຂຶ້ນ ປ່ຽນໄປ ແລ້ວກໍດັບ ທຸກໆຂະນະ. ກໍໝາຍຄວາມວ່າຂັນຫ້ານີ້ແຫຼະ ເປັນໄປໃນທຸກໆຂະນະດຽວນີ້ ຄືເຫັນ ກໍເກີດ ແກ່ແລ້ວກໍຕາຍ ແລ້ວກໍວ່າງເປົ່າເດ້. ເພາະວ່າຫຍັງ? ເພາະວ່າມັນປ່ຽນໄປຈາກເກົ່າແລ້ວເດ້. ມັນບໍ່ສາມາດທີ່ຍັງຢູ່ຈັ່ງຊັ້ນຕະຫຼອດໄປ. ເພາະຫຍັງ? ມັນຈັ່ງປ່ຽນແປງໄປ. ທີ່ມັນປ່ຽນແປງໄປນັ້ນ ກໍເພາະວ່າມັນເກີດຂຶ້ນແລ້ວມັນກໍດັບເດ້. ຄັນດັບແລ້ວ ມັນຊິຍັງຢູ່ຄືເກົ່າໄດ້ບໍ່? ມັນກໍຍັງຢູ່ຄືເກົ່າບໍ່ໄດ້. ເພິ່ນກໍເອີ້ນວ່າທຸກຂະ ແປວ່າການແປປ່ຽນໄປຈາກເດີມ ຄືວ່າການອັນບໍ່ຍັງຢູ່ຄືເກົ່າ. ເອົ້າ ຄັນບໍ່ຍັງຢູ່ຄືເກົ່າແລ້ວນີ້ ມັນຊິເປັນຂອງເຮົາໄດ້ບໍ່ລະ? ອ້າວ ມັນບໍ່ມີແລ້ວນີ້ ມັນຊິເປັນຂອງເຮົາໄດ້ຈັ່ງໃດ? ອ້າວ ມັນຊິເປັນເຮົາໄດ້ບໍ່ລະ? ອ້າວ ມັນຊິເປັນເຮົາໄດ້ຈັ່ງໃດລະ? ເພາະວ່າມັນບໍ່ມີແລ້ວເດ້. ອ້າວ ມັນຊິເປັນຕົວຕົນຂອງເຮົາໄດ້ບໍ່ລະ? ອ້າວ ມັນຊິໄດ້ຈັ່ງໃດ? ກໍເວົ້າແລ້ວວ່າມັນເປັນໄປບໍ່ໄດ້. ເປັນຫຍັງເປັນໄປບໍ່ໄດ້? ເພາະວ່າມັນບໍ່ເຫຼືອແລ້ວເດ້ ບໍ່ມີແລ້ວເດ້. ມັນໝົດໄປແລ້ວ ມັນຫາຍໄປແລ້ວ ມັນສິ້ນໄປແລ້ວ ມັນສູນໄປແລ້ວເດ້. ບໍ່ຍັງແລ້ວ. ເພາະຫຍັງຈັ່ງບໍ່ຍັງ? ເພາະມັນເກີດຂຶ້ນແລ້ວກໍດັບໄປແລ້ວ. ອັນທີ່ຂ້ານ້ອຍວ່າ ຄັນບໍ່ມີເຮົາຢູ່ໃນໂລກນີ້ນີ້ ຜູ້ໃດຊິທຸກ ຊິສຸກ ຊິເກີດ ຊິແກ່ ຊິຕາຍຫຍັງນີ້ ເຮົາຊິມີຄວາມດີໃຈເສຍໃຈ ມີຄວາມທຸກໃຈທຸກກາຍບໍ່ກັບເຂົາເຈົ້າບໍ່? ເສົ້າໂສກເສຍໃຈພິໄລລຳພັນກັບເຂົາເຈົ້າບໍ່? ເອົ້າ ບໍ່ມີເຮົາຢູ່ໃນໂລກນີ້ເດ້ ເຮົາຈະໄປເສຍໃຈຈັ່ງໃດ? ເຂົາຊິຕາຍໃນສະໄໝອັນພຸດທະການກໍຕາມ ກ່ອນສະໄໝພຸດທະການກໍຕາມ ຫຼັງກໍຕາມ ຫຼືວ່າໃນຍຸກໃດໆກໍຕາມ ຈົນມາຮອດຊຸມື້ນີ້ກໍຕາມ ບໍ່ມີເຮົາຢູ່ໃນໝ່ອງນັ້ນແລ້ວນີ້ ເຮົາຊິໄປດີໃຈເສຍໃຈຈັ່ງໃດອະ? ຊິໄປທຸກຈັ່ງໃດອະ? ເພາະມັນບໍ່ມີເຮົາເດ້. ຕອນນີ້ກໍບໍ່ມີເຮົາ. ຂະນະທີ່ເຮົາເຫັນເກີດຂຶ້ນ ທີ່ຂ້ານ້ອຍເວົ້າໃຫ້ຟັງຫັ້ນນະ ຂະນະທີ່ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດທີ່ເກີດຂຶ້ນນະ ກໍຂັນຫ້ານີ້ແຫຼະ. ຄົນໃນສະໄໝພຸດທະການກໍຂັນຫ້ານັ້ນແຫຼະ ທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ. ກ່ອນສະໄໝພຸດທະການກໍຄືເຮົານີ້ແຫຼະ ກໍເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ. ຫຼືຫຼັງສະໄໝພຸດທະການ ກ່ອນທີ່ເຮົາເກີດມາກໍຕາມເນຍ ເພິ່ນກໍມີຕາ ມີຫູ ມີຈະມູກ ມີລີ້ນ ມີກາຍ ມີໃຈ ກໍເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວກໍດັບເດ້. ໂດຍສະພາບທີ່ເຮົາຫຼຽວທາງຫຼັງໄປຕັ້ງແຕ່ດຽວນີ້ ໄປຈົນເຖິງສະໄໝພຸດທະການ ຫຼືກ່ອນພຸດທະການກໍດີນີ້ ວ່າງເປົ່າເບິດເດ້. ຜູ້ໃດຊິເປັນອີ່ຫຍັງຈັ່ງໃດ ເຮົາກໍບໍ່ທຸກນຳແລ້ວ. ດຽວນີ້ກໍວ່າງເປົ່າ ເຫັນເກີດຂຶ້ນ ເກີດຂຶ້ນ ປ່ຽນໄປແລ້ວກໍດັບ ຄືເກີດ ແກ່ແລ້ວກໍຕາຍ ບໍ່ເຫຼືອຢູ່ເດ້. ວ່າງເປົ່າແລ້ວ. ໄດ້ຍິນເກີດຂຶ້ນກໍວ່າງເປົ່າແລ້ວ. ເພາະຫຍັງ? ເພາະເກີດ ປ່ຽນໄປແລ້ວກໍດັບ. ໄດ້ກິ່ນກໍຄືກັນ ເກີດຂຶ້ນ ປ່ຽນໄປແລ້ວກໍດັບ ບໍ່ເຫຼືອຢູ່. ຮູ້ລົດກໍຄືກັນ ເກີດຂຶ້ນ ປ່ຽນໄປແລ້ວກໍດັບເດ້. ຖືກຕ້ອງສຳຜັດທາງກາຍກໍເກີດຂຶ້ນ ປ່ຽນໄປແລ້ວກໍດັບເດ້ ບໍ່ເຫຼືອຢູ່. ຄິດເລື່ອງລາວຕ່າງໆ ເກີດຂຶ້ນແລ້ວກໍດັບເດ້ ຄືເກີດ ປ່ຽນໄປແລ້ວກໍດັບ ທຸກໆຂະນະເດ້. ຕົກລົງວ່າດຽວນີ້ກໍບໍ່ມີເຮົາດອກ. ເຫັນແຕ່ເຊົ້າ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຕັ້ງແຕ່ເຊົ້າມາຮອດຕອນນີ້ກໍບໍ່ເຫຼືອຢູ່. ກໍຂັນຫ້ານັ້ນແຫຼະບໍ່ເຫຼືອຢູ່. ດຽວນີ້ກໍບໍ່ເຫຼືອຢູ່. ເພາະຫຍັງ? ເພາະວ່າຄັນເຈົ້າໄດ້ຍິນຂ້ານ້ອຍເວົ້ານີ້ ທ່ານທັງຫຼາຍໄດ້ຍິນຂ້ານ້ອຍເວົ້ານີ້ ທີ່ທ່ານໄດ້ຍິນນັ້ນກໍຂັນຫ້ານັ້ນແຫຼະເກີດຂຶ້ນ ໄດ້ຍິນ ແລ້ວກໍດັບ. ຄິດຕາມຂ້ານ້ອຍເວົ້າ ຂັນຫ້ານັ້ນບໍ່ເຫຼືອຢູ່ແລ້ວເດີ. ຕອນໄດ້ຍິນນະບໍ່ເຫຼືອແລ້ວ ກໍມາຄິດ ກໍຂັນຫ້ານັ້ນແຫຼະເກີດຂຶ້ນ ກໍມາຄິດເລື່ອງລາວຕາມທີ່ຂ້ານ້ອຍເວົ້າໃຫ້ຟັງ ທີ່ໄດ້ຍິນນະ. ຂ້ານ້ອຍເວົ້າໄປອີກ ເອົ້າ ທ່ານກໍໄດ້ຍິນອີກແລ້ວ ກໍສະແດງວ່າອັນທີ່ທ່ານຄິດຢູ່ນັ້ນ ທາງໃຈນັ້ນກໍດັບແລ້ວເດີ ຄືເກີດ ແກ່ ແລ້ວກໍຕາຍ ວ່າງເປົ່າເດີ ຈຶ່ງຊິມາໄດ້ຍິນຂ້ານ້ອຍເວົ້າອີກ ກໍຂັນຫ້ານັ້ນແຫຼະ. ກໍໝາຍຄວາມວ່າແຕ່ລະຂະນະດຽວນີ້ ມີທັງເກີດ ທັງແກ່ ທັງຕາຍ ຢູ່ໂຕເຮົານີ້ແຫຼະ ບໍ່ຢູ່ໝ່ອງໃດ. ມີແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ທຸກທີ່ເປັນສະພາວະທຸກ ຄວາມເກີດ ຄວາມແກ່ ຄວາມຕາຍ ກໍເກີດຢູ່ທີ່ຂັນຫ້ານີ້ແຫຼະ ທີ່ໂຕເຮົານີ້ແຫຼະ. ທຸກອື່ນໆທີ່ຂ້ານ້ອຍເວົ້າມາ ທີ່ເປັນບໍລິວານຂອງຄວາມເກີດ ຄວາມແກ່ ຄວາມຕາຍ ເອີ້ນວ່າປະກິນນະກະທຸກ ຫຼືທຸກເບັດເຕີເລັດທີ່ຕາມມານັ້ນແຫຼະ ກໍບໍລິວານຂອງຄວາມເກີດ ຄວາມແກ່ ຄວາມຕາຍນີ້ແຫຼະ. ມັນກະເກີດແລ້ວກະດັບ ກະວ່າງເປົ່າຄື ພະພຸດທະເຈົ້າເພິ່ນລວມລົງທຸກທັງໝົດນີ້ແຫຼະ ມາຢູ່ກາຍເຮົາ ລວມລົງມາອີກວ່າແຕ່ລະຂະນະທີ່ເຮົາໄດ້ຍິນ ຫຼືເຫັນ ຫຼືໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ ກະທຸກກະຢູ່ໝ່ອງນີ້ແຫຼະ. ເປັນຄວາມຈິງແນ່ນອນເລີຍ ບໍ່ວ່າທີ່ກ່ອນສະໄໝພຸດທະການ ພະພຸດທະເຈົ້າ ກ່ອນທີ່ພະພຸດທະເຈົ້າເພິ່ນມາຕັດສະຮູ້ ຄືກ່ອນພຸດທະການກໍຕາມ ຫຼືວ່າສະໄໝພະພຸດທະການທີ່ພະພຸດທະເຈົ້າເພິ່ນເກີດອຸບັດຂຶ້ນມາ ແລ້ວກໍຕັດສະຮູ້ກໍຕາມ ຫຼືວ່າຫຼັງຈາກນັ້ນກໍຕາມ ຫຼືບໍ່ມີຄຳສອນຂອງພະພຸດທະເຈົ້າເລີຍ ເຫຼືອຢູ່ໃນໂລກນີ້ກໍຕາມ ກໍທຸກຢ່າງດຽວນີ້ແຫຼະ ຢູ່ກາຍນີ້ແຫຼະ. ກາຍກໍຄືຮູບປະກາຍກັບນາມະກາຍນີ້ແຫຼະ. ຮູບປະກາຍກໍຮູບທີ່ບໍ່ຮູ້ເລື່ອງຮູ້ລາວອີ່ຫຍັງ ເປັນທີ່ເກີດຂອງຈິດກັບເຈຕະສິກ. ຄຳວ່າຈິດກໍສະພາບຮູ້ ເຈຕະສິກກໍເປັນສິ່ງທີ່ເກີດຂຶ້ນກັບຈິດ ປຸງແຕ່ງຈິດໃຫ້ເກີດທັງເວທະນາບ້າງ ຄວາມຮູ້ສຶກນຶກຄິດ ຄວາມຈຳບ້າງ ປຸງແຕ່ງຈິດໃຫ້ເປັນໄປຕ່າງໆ ມີໂກດແດ່ ມີໂລບແດ່ ມີຫຼົງແດ່. ໃນສ່ວນເຫຼົ່ານີ້ກໍເພິ່ນວ່າສັງຂານ ແປວ່າປຸງແຕ່ງ ແລ້ວກໍຮູ້ອາລົມຕ່າງໆ ຮູ້ອາລົມຕ່າງໆ ກໍເພິ່ນວ່າຈິດ. ເປັນສະພາບໃຫຍ່ ເປັນໃຫຍ່ ເປັນປະທານໃນການຮູ້ອາລົມ. ເຈຕະສິກກໍເປັນສິ່ງທີ່ເກີດກັບຈິດ ກໍປຸງແຕ່ງຈິດໄປໃຫ້ຮູ້ ໃຫ້ເກີດຮູ້ຢ່າງດຽວກັບຈິດ ແລ້ວກໍເກີດພ້ອມກັບຈິດ ກໍດັບພ້ອມກັບຈິດ ເອີ້ນວ່ານາມ. ໃນສ່ວນເຫຼົ່ານີ້ມາລວມລົງທີ່ກາຍ ຂັນຫ້າ ຂັນຫ້າບໍ່ມີແຕກຕ່າງກັນ ມີຢ່າງດຽວຄືເປັນທຸກ ເປັນຄວາມຈິງທີ່ທຸກຍຸກທຸກສະໄໝ ບໍ່ແມ່ນຊິເປັນອະດີດກໍຕາມ ປັດຈຸບັນ ອະນາຄົດກໍຕາມ ເປັນຈັ່ງຊີ້. ເຈົ້າຊິຮູ້ກໍຕາມ ກໍຕ້ອງທຸກ ເຈົ້າຊິບໍ່ຮູ້ກໍຕາມ ຫຼືເຈົ້າຮູ້ກໍຕາມ ກໍເປັນທຸກ. ເພາະອີ່ຫຍັງ? ເພາະວ່າມັນເກີດຂຶ້ນ ມັນເຖົ້າ ແລ້ວມັນກໍຕາຍ ຄືເກີດ ແກ່ ແລ້ວກໍຕາຍ ທຸກຂະນະ. ເຈົ້າຊິປະຕິເສດຈັ່ງໃດ? ທ່ານທັງຫຼາຍຊິປະຕິເສດຈັ່ງໃດ? ບໍ່ເປັນຈັ່ງຊີ້ດອກ ກໍບໍ່ເປັນໄປຕາມທີ່ທ່ານປະຕິເສດເດ້. ຄືທ່ານທີ່ຮູ້ທີ່ເຫັນຕາມຄວາມເປັນຈິງວ່າ ເອີ ແມ່ນລະ ແມ່ນລະ ສາທຸນຳເດີ ພະພຸດທະເຈົ້າຜູ້ປະເສີດ ເພິ່ນຕັດສະຮູ້ ເພິ່ນເວົ້າຄວາມຈິງ ເພິ່ນສະແດງຄວາມຈິງເປັນຈັ່ງຊີ້ແຫຼະ. ທ່ານທັງຫຼາຍຮູ້ຈັ່ງຊີ້ກໍເປັນຄືເກົ່າ ເປັນອີ່ຫຍັງ? ກໍຄືເປັນທຸກ. ຄວາມຮູ້ໝູ່ເຈົ້າຮູ້ຈັ່ງຊັ້ນກໍເປັນທຸກຄືກັນ ເກີດຂຶ້ນ ປ່ຽນໄປແລ້ວກໍດັບ ບໍ່ຍັງຢູ່ຄືເກົ່າ ແຕ່ວ່າສະສົມໃນຈິດໃນຂະນະນັ້ນ ແລ້ວຂະນະຈິດຕໍ່ໆໄປ. ໃນສ່ວນຂັນຫ້າທີ່ຂ້ານ້ອຍເວົ້ານີ້ວ່າ ເຫັນເກີດຂຶ້ນແລ້ວກໍດັບ ຄືເກີດ ແກ່ ແລ້ວກໍຕາຍ ບໍ່ເຫຼືອຢູ່ ເບິດໄປແລ້ວ ວ່າງເປົ່າ. ໄດ້ຍິນ ຂັນຫ້າເກີດຂຶ້ນ ດັບໄປ ແປປ່ຽນ ແລ້ວກໍດັບ ກໍວ່າງເປົ່າ. ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດເກີດຂຶ້ນ ເຖົ້າ ຫຼືແປປ່ຽນໄປ ແລ້ວກໍດັບ ເກີດ ແກ່ ແລ້ວກໍຕາຍ ຈັ່ງຊີ້ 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 ຕະຫຼອດໄປ. ຄວາມຈິງອັນນີ້ເປັນຈັ່ງຊີ້ ເອີ້ນວ່າສະພາວະທີ່ເປັນຈິງ ຫຼືສະພາບທີ່ເປັນຈິງ. ຄວາມຈິງສະພາບທີ່ເປັນຈິງອັນນີ້ ອັນພາສາອັນວັດ ພາສາທຳມະເພິ່ນ ເພິ່ນກໍເອີ້ນວ່າເປັນທຳມະ. ທຳມະເປັນພາສາບາລີເດ້ ແຕ່ພາສາພວກເຮົານີ້ເວົ້າກັນວ່າເປັນຄວາມຈິງ. ເອີ ແມ່ນ ແມ່ນ ແມ່ນອີ່ຫຼີ. ຊິພິສູດຈັ່ງໃດ ຈັ່ງໃດກໍຕາມ ຊິຄັດຄ້ານຈັ່ງໃດ ຈັ່ງໃດກໍຕາມ ຊິຮູ້ນຳຫຼືບໍ່ຮູ້ກໍຕາມ ເປັນຈັ່ງຊີ້ ຄືວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ເປັນຫຍັງຈັ່ງວ່າງເປົ່າ? ເພາະວ່າມັນບໍ່ເຫຼືອຢູ່ເດ້. ເປັນຫຍັງຈັ່ງບໍ່ເຫຼືອຢູ່ລະ? ເອົ້າ ມັນເກີດຂຶ້ນ ມັນແກ່ແລ້ວມັນກໍຕາຍ ຄືເກີດແລ້ວກໍດັບ. ອີ່ຫຍັງລະ? ກໍຂະນະທີ່ເຮົາເຫັນນີ້ເດ້ ຂັນຫ້ານີ້ແຫຼະ ເກີດຂຶ້ນ ປ່ຽນໄປແລ້ວກໍດັບ ຄືເກີດຂຶ້ນ ຕັ້ງຢູ່ແລ້ວກໍດັບ ຫຼືເກີດຂຶ້ນ ແປປ່ຽນໄປແລ້ວກໍດັບ ຫຼືເກີດ ແກ່ແລ້ວກໍຕາຍ. ຄັນເຮົາມາອັນເວົ້າສັ້ນໆ ກໍວ່າເກີດດັບ. ເກີດດັບ ອີ່ຫຍັງເກີດດັບ? ກໍຄືຂັນຫ້າລະເກີດດັບ. ເຫັນກໍເກີດດັບ ເກີດດັບແລ້ວມັນກໍບໍ່ເຫຼືອຢູ່ ມັນກໍວ່າງເປົ່າ ຄືອາກາດນີ້ແຫຼ້ວ. ໄດ້ຍິນກໍວ່າງເປົ່າ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດກໍວ່າງເປົ່າ ວ່າງເປົ່າ ວ່າງເປົ່າ. ອັນທ່ານທັງຫຼາຍມີຫຼາຍກວ່າຂ້ານ້ອຍບໍ່ ຫຼືວ່າຂ້ານ້ອຍມີຫຼາຍກວ່າທ່ານ? ບໍ່ມີຜູ້ໃດໜ້ອຍ ບໍ່ມີຜູ້ໃດຫຼາຍ ເປັນທຸກນຳກັນ ທໍ່ກັນເບິດ ຄືວ່າງເປົ່າ ວ່າງເປົ່າ. ເປັນຫຍັງຈັ່ງວ່າງເປົ່າ? ເປັນຫຍັງຈັ່ງບໍ່ເປັນຕົວຕົນຂອງເຮົາ ບໍ່ເປັນເຮົາ? ມັນຊິບໍ່ວ່າງເປົ່າຈັ່ງໃດລະ? ມັນກໍເຖົ້າເດ້ ຄືຄຳວ່າເຖົ້າກໍໝາຍຄວາມວ່າມັນປ່ຽນໄປຈາກເກົ່າລະເດ້ ຂັນຫ້າ. ເອົ້າ ມັນເປັນຫຍັງຈັ່ງອັນຊິປ່ຽນໄປຈາກເກົ່າ? ເອົ້າ ມັນກໍເກີດຂຶ້ນແລ້ວກໍດັບເດ້. ອັນທ່ານເຫັນມື້ເຊົ້ານີ້ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດມື້ເຊົ້ານີ້ຍັງບໍ່? ບໍ່ຍັງ. ຄັນບໍ່ຍັງແລ້ວ ມັນປ່ຽນໄປຈາກເກົ່າແມ່ນບໍ່? ມັນບໍ່ຢູ່ຄືເກົ່າແມ່ນບໍ່? ເອີ ແມ່ນ. ເອົ້າ ຄັນບໍ່ຍັງແລ້ວ ມັນອັນບໍ່ຢູ່ຄືເກົ່າແລ້ວ ມັນຊິເປັນອັນສິ່ງທີ່ທ່ຽງຄືເກົ່າ ຫຼືວ່າອັນເປັນສິ່ງທີ່ອັນບໍ່ແປບໍ່ປ່ຽນໄປ ມັນເປັນອັດຕາຕົວຕົນ ເປັນສິ່ງນັ້ນສິ່ງນີ້ຢູ່ຊັ້ນບໍ່? ເປັນຂັນຫ້າຂອງເຮົາບໍ່ລະ? ເອົ້າ ມັນຊິເປັນໄດ້ຈັ່ງໃດ? ມັນບໍ່ມີແລ້ວ ກໍຍັງວ່າ. ເມື່ອກີ້ນີ້ກໍຄືກັນ ທ່ານໄດ້ຍິນຂ້ານ້ອຍເວົ້າ ທ່ານຄິດ ຫຼືວ່າທ່ານຫຼຽວໄປໝ່ອງນັ້ນໝ່ອງນີ້ ເຫັນອັນນັ້ນອັນນີ້ ທ່ານກໍເຫັນ ຫຼືວ່າທ່ານກຳລັງອັນກິນເຂົ້າກິນນ້ຳຢູ່ກໍຕາມ ອັນຮູ້ລົດທີ່ລີ້ນ ມັນແຊບບໍ່ແຊບນັ້ນນີ້ ມັນຍັງຢູ່ບໍ່? ເກີດຂຶ້ນມັນກໍດັບເດ້ ກໍບໍ່ຍັງຢູ່. ກໍໝາຍຄວາມວ່າຕັ້ງແຕ່ນີ້ຍ້ອນຫຼັງໄປ ຕັ້ງແຕ່ມື້ເຊົ້ານີ້ກໍບໍ່ເຫຼືອຢູ່. ຕອນນີ້ທ່ານໄດ້ຍິນຂ້ານ້ອຍເວົ້າແລ້ວ ກໍຊິຈັບມັນໄວ້ຈັ່ງຊີ້ລະ ໃຫ້ມັນຍັງຢູ່ຄືເກົ່າຕະຫຼອດໄປເດີ ບໍ່ຕ້ອງຄິດ ແລ້ວກໍບໍ່ຕ້ອງເຫັນ ບໍ່ຕ້ອງຮູ້ລົດ ບໍ່ຕ້ອງໄດ້ກິ່ນ ໄດ້ບໍ່? ເອົາຢ່າງດຽວນີ້ລະ ໄດ້ຍິນຢ່າງດຽວ ໃຫ້ມັນຕັ້ງຈັ່ງຊີ້ ບໍ່ໄດ້. ຜູ້ໃດຊິເຮັດໄດ້? ຄັນບັງຄັບໄດ້ຈັ່ງຊັ້ນ ໃຫ້ເປັນໄປຕາມທີ່ເຮົາຢາກໄດ້ຈັ່ງຊັ້ນນີ້ ເພິ່ນເອີ້ນວ່າເປັນອັດຕາ. ຄັນບໍ່ເປັນຈັ່ງຊັ້ນ ບໍ່ເປັນໄປຕາມທີ່ເຮົາຕ້ອງການໄດ້ ວ່າເຮົາເປັນເຈົ້າຂອງ ເປັນຜູ້ເຫັນ ຜູ້ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ ເປັນເຈົ້າຂອງຂັນຫ້ານີ້ແຫຼະ ກໍເປັນຂອງຂ້ອຍລະເຈົ້າ ໃຫ້ມັນເປັນຈັ່ງຊີ້ຕະຫຼອດໄປເດີ. ຄັນເຫັນເກີດຂຶ້ນອັນມັນດີໆນີ້ ຕ້ອງເຫັນຈັ່ງຊີ້ລະ ຢ່າໄປເຫັນແນວອື່ນອີກ. ໄດ້ຍິນກໍບໍ່ຕ້ອງໄດ້ຍິນເດີ ເຫັນຢ່າງດຽວນີ້ລະ ຫຼືໄດ້ຍິນຢ່າງດີໆນີ້ລະ ເອີ ເພິ່ນທຳມະເພິ່ນເວົ້າ ໂອ້ ດີເດີນີ້ ຈັ່ງຊີ້ຕະຫຼອດໄປ ວັນນີ້ ໂອ້ ບໍ່ຕ້ອງເຫັນ ບໍ່ຕ້ອງໄປຄິດ ບໍ່ຕ້ອງຫຍັງລະ ໃຫ້ມັນຍັງຢູ່ຈັ່ງຊີ້ຕະຫຼອດໄປໄດ້ບໍ່? ຄັນໄດ້ກໍເປັນອັດຕາ ບັງຄັບໄດ້ ເພາະເປັນຂອງເຮົາເດ້. ແຕ່ວ່າມັນບັງຄັບບໍ່ໄດ້ ບໍ່ເປັນໄປຕາມທີ່ເຮົາຕ້ອງການ ບໍ່ເປັນໄປຕາມທີ່ເຮົາປາດຖະໜາ ເຮົາຄິດວ່າເຮົາເປັນເຈົ້າຂອງນີ້ ບັງຄັບກໍບໍ່ໄດ້ ມັນບໍ່ເປັນຈັ່ງຊັ້ນຊະແລ້ວ ມັນບໍ່ຮູ້ຫຍັງນຳໝູ່ເຈົ້າແລ້ວ ມັນເກີດຂຶ້ນແລ້ວກໍປ່ຽນໄປ ມັນຄືແກ່ແລ້ວກໍດັບ ກໍຄືຕາຍ. ຄັນມັນເກີດຂຶ້ນແລ້ວກໍດັບໄປ ປ່ຽນໄປ ບໍ່ເຫຼືອຢູ່ນັ້ນ ມັນກໍເປັນອະນັດຕາ. ອະນັດຕາຄືບໍ່ແມ່ນໂຕແມ່ນຕົນ ແລ້ວກໍບໍ່ແມ່ນ ບໍ່ແມ່ນຕົວແມ່ນຕົນແລ້ວ ກໍຊິເປັນຜູ້ໃດລະ? ກໍຂອງເຮົາກໍບໍ່ແມ່ນ ເພາະວ່າມັນບໍ່ແມ່ນຂອງເຮົາເດ້. ຊິເປັນເຮົາກໍບໍ່ແມ່ນ ເພາະວ່າມັນບໍ່ໄດ້ເປັນເຮົາເດ້. ຊິເປັນຕົວຕົນຂອງເຮົາກໍບໍ່ແມ່ນ ມັນບໍ່ເປັນຕົວຕົນຂອງເຮົາເດ້. ເປັນຫຍັງຈຶ່ງເປັນຈັ່ງຊັ້ນ? ເພາະວ່າເຫັນເກີດຂຶ້ນ ຄືຂັນຫ້າເກີດຂຶ້ນ ໃນຂະນະທີ່ເຫັນເກີດຂຶ້ນແລ້ວກໍດັບ ກໍວ່າງເປົ່າ, ໄດ້ຍິນກໍວ່າງເປົ່າ, ໄດ້ກິ່ນ ລິ້ມ ລົດ ຖືກຕ້ອງ ສຳຜັດ ນຶກຄິດ ກໍຂັນຫ້ານີ້ເກີດ ແກ່ແລ້ວກໍຕາຍ ເກີດແກ່ແລ້ວກໍຕາຍ ກໍວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ມີອີ່ຫຍັງທີ່ເປັນທ່ານ ເປັນຂັນຫ້າຂອງທ່ານ ເປັນຂັນຫ້າທີ່ເປັນຕົວຕົນຂອງທ່ານ ຫຼືເປັນທ່ານ? ມີຫຍັງທີ່ເປັນຂັນຫ້າທີ່ເປັນຂ້ານ້ອຍ ທີ່ເປັນຂອງຂ້ານ້ອຍ ເປັນຕົວຕົນຂອງຂ້ານ້ອຍບໍ່? ບໍ່ມີ. ເປັນຫຍັງຈຶ່ງເປັນຊັ້ນ? ເພາະວ່າເປັນທຸກ. ທຸກຄືຄວາມເກີດ ຄວາມແກ່ ແລະ ຄວາມຕາຍທີ່ເກີດຂຶ້ນໃນທຸກໆຂະນະ. ອັນນີ້ເປັນຄວາມຈິງທີ່ຜູ້ໃດຜູ້ໃດກໍປະຕິເສດບໍ່ໄດ້ ນຳໄປຈົນເຖິງທີ່ສຸດແລ້ວ ເປັນຈັ່ງຊີ້ອີ່ຫຼີ ເປັນຄວາມວ່າງເປົ່າ ເພາະວ່າມັນປ່ຽນໄປຈາກເກົ່າເດ້ ເອີ້ນວ່າມັນເຖົ້າ ບໍ່ຄົງທີ່ຢູ່ຄືເກົ່າ. ເປັນຫຍັງເປັນຈັ່ງຊັ້ນ? ເພາະມັນເກີດແລ້ວກໍດັບເດ້ ເກີດຂຶ້ນດັບໄປແລ້ວກໍບໍ່ຍັງຢູ່ ເປັນຈັ່ງຊີ້. ອັນນີ້ເພິ່ນເອີ້ນວ່າຄວາມຈິງເຖິງທີ່ສຸດ. ຄວາມຈິງອັນນີ້ເພິ່ນເອີ້ນວ່າອະລິຍະສັດ ຄວາມຈິງຂອງພະອະລິຍະເຈົ້າ ຫຼືຄວາມຈິງທີ່ເປັນສິ່ງທີ່ປະເສີດສຸດ ຫຼືຄວາມຈິງທີ່ບໍ່ມີຫຍັງທີ່ແປປ່ຽນໄດ້ ເປັນຄວາມຈິງທີ່ເປັນຈັ່ງຊີ້ຕະຫຼອດໄປ. ບໍ່ວ່າພະພຸດທະເຈົ້າຊິອຸບັດຂຶ້ນມາຕັດສະຮູ້ກໍຕາມ ຫຼືວ່າບໍ່ມາຕັດສະຮູ້ກໍຕາມ ໃນອະດີດກໍຕາມ ປັດຈຸບັນກໍຕາມ ອະນາຄົດກໍຕາມ ເປັນຈັ່ງຊີ້ໝົດ. ຄືຂັນຫ້າ ຫຼືນາມະຮູບ ຮູບປະຂັນ ນາມະຂັນນີ້ເກີດຂຶ້ນ ເຖົ້າ ແລ້ວກໍຕາຍ. ໃນຂະນະທີ່ເຫັນນັ້ນແຫຼະ ຄືຂັນຫ້າເກີດຂຶ້ນ ແລ້ວກໍເຖົ້າ ແລ້ວກໍຕາຍ ຄືເກີດ ແກ່ ແລ້ວກໍຕາຍ. ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍຄືກັນ ເກີດຂຶ້ນ ຄືຂັນຫ້າແລ້ວເກີດຂຶ້ນ ແລ້ວກໍປ່ຽນໄປ ກໍຄືແກ່ ແລ້ວກໍດັບ. ໃນຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈ ວ່າງເປົ່າໝົດ ບໍ່ມີເຈົ້າ ບໍ່ມີຂ້ອຍ ມີແຕ່ສະພາບທີ່ເປັນຈິງຈັ່ງຊີ້. ເຮົາບໍ່ຮູ້ວ່າເປັນຈິງຈັ່ງຊີ້ນັ້ນ ເຮົາກໍຍຶດໝັ້ນຖືໝັ້ນວ່າເຮົານີ້ລະເຫັນ ເຮົານີ້ລະໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ. ຫຼັງຈາກເຫັນແລ້ວນີ້ ເຮົານີ້ແຫຼະຊອບຫຼືບໍ່ຊອບ ຕິດຂ້ອງຕ້ອງການຢາກໄດ້ອີກ ຊອບເດ້ ມັນນຳມາເຊິ່ງຄວາມສຸກ ຄວາມເພີດເພີນ ຄວາມຍິນດີ ຄວາມພໍໃຈ ຮູບ ສຽງ ກິ່ນ ລົດ ສຳຜັດຕ່າງໆ ໃນຊີວິດປະຈຳວັນນີ້. ຄັນເຮົາບໍ່ຊອບລະ ຖ້າບໍ່ຊອບກໍເປັນເຮົາເດ້. ເພາະຫຍັງ? ເພາະບໍ່ຮູ້ຕາມຄວາມເປັນຈິງ. ຄວາມບໍ່ຮູ້ຕາມຄວາມເປັນຈິງນີ້ກໍເປັນເຮົາເຫັນ ເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ແຕ່ລະຂະນະ. ເຫັນມື້ເຊົ້ານີ້ກໍຍັງຄືເກົ່າຢູ່ ເຮົາກໍຍັງຄິດວ່າເຮົາເຫັນອັນນັ້ນ ເຫັນອັນນີ້ຢູ່. ໄດ້ຍິນມື້ເຊົ້ານີ້ກໍຍັງຄືເກົ່າຢູ່. ເຂົາຍ້ອງເຮົາແຕ່ພຸ້ນ ແຕ່ປີກ່ອນພຸ້ນ ເຮົາກໍຍັງວ່າ ເອີ ມັນກໍຍັງຄືເກົ່າເດ້ນີ້. ເຮົາໄດ້ຍິນເຂົາເວົ້າ ເຫັນສິ່ງທີ່ສວຍງາມ ໂອ້ຍ ຕອນນີ້ເຫັນຄືເກົ່າ ມື້ເຊົ້ານີ້ກໍຍັງເຫັນຢູ່ ຕອນນີ້ກໍເຫັນຢູ່ ເຫັນອີກ ເຫັນອີກ ກໍແບບດຽວກັນນັ້ນແຫຼະ ກໍເຫັນຢູ່ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເຫັນແລ້ວມັກ ຫຼືວ່າຊອບ ກໍເປັນເຮົາ ບໍ່ຊອບກໍເປັນເຮົາ. ສິ່ງທີ່ເຮົາເຫັນ ເຮົາໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍຄືໂຕເຮົານີ້ແຫຼະ ຂັນຫ້ານີ້ແຫຼະ ຮູບປະກາຍ ນາມະກາຍນີ້ແຫຼະ ທີ່ເຫັນ ໂດຍສະເພາະຢ່າງຍິ່ງກໍຮູບປະກາຍ ນາມະກາຍຂອງເຮົານີ້ແຫຼະ ທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ແລ້ວກໍຮູບປະກາຍ ນາມະກາຍເຮົານີ້ແຫຼະ ກໍເປັນຂອງເຮົາເດ້ ຊິເປັນຂອງໃຜລະ? ເປັນເຮົາເດ້ ຊິເປັນຜູ້ໃດ? ເປັນຕົວຕົນຂອງເຮົາເດ້ ຊິເປັນຜູ້ໃດລະ? ເຫັນກໍເຮົານີ້ລະເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຜູ້ໃດລະຊິເຫັນ? ຜູ້ອື່ນເຫັນ ເຂົາເຈົ້າກໍເປັນເລື່ອງຂອງເຂົາ ແຕ່ວ່າເຮົານີ້ກໍເຫັນ ເຮົາໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເປັນເຮົາ ຕົວຕົນຂອງເຮົາ ເປັນສິ່ງທີ່ທ່ຽງເດ້ ນຳມາຊຶ່ງຄວາມສຸກເດ້ ບໍ່ປ່ຽນບໍ່ແປເດ້ ເປັນອັດຕາຕົວຕົນຂອງເຮົານີ້ ຜູ້ໃດລະຊິວ່າບໍ່ແມ່ນຕົວຕົນຂອງເຮົາ? ຜູ້ໃດລະຊິວ່າບໍ່ແມ່ນຕົວຕົນຂອງອັນທ່ານແຕ່ລະທ່ານ ຫຼືວ່າຊ້າງມ້າກໍດີ ມັນກໍເປັນຕົວຕົນຂອງເຂົາຫັ້ນເດ້. ອັນນີ້ເພາະວ່າບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ເກີດ ແກ່ ແລ້ວກໍຕາຍ ບໍ່ຮູ້ຕາມຄວາມເປັນຈິງວ່າເຫັນຂັນຫ້າເກີດຂຶ້ນ ແກ່ ແລ້ວກໍຕາຍ ໄດ້ຍິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍຂັນຫ້າແຫຼະເກີດຂຶ້ນ ແລ້ວກໍປ່ຽນໄປຄືແກ່ ແລ້ວກໍຕາຍ ບໍ່ຮູ້ວ່າມັນເກີດດັບ ຄືບໍ່ຮູ້ວ່າເກີດແລ້ວກໍຕາຍ ແຕ່ລະຂະນະ ແຕ່ລະຂະນະ ບໍ່ຮູ້ວ່າເກີດ ແກ່ ແລ້ວກໍຕາຍ ແຕ່ລະຂະນະ ຂະນະ. ຄັນແມ່ນອັນສະຫຼຸບສັ້ນລົງກໍວ່າເກີດແລ້ວກໍດັບ ຫຼືເກີດແລ້ວກໍຕາຍ. ຄຳວ່າຕາຍທີ່ເວົ້າກັນເຖິງນີ້ກໍຄື ທີ່ວ່າກຳລັງເວົ້າກັນຢູ່ນີ້ກໍຄືວ່າ ສະພາບທີ່ເບິດໄປ ສະພາບທີ່ບໍ່ຍັງຢູ່ຄືເກົ່າ ສະພາບທີ່ສູນສິ້ນໄປແລ້ວ ບໍ່ມີແລ້ວ ບໍ່ເຫຼືອແລ້ວ ເອີ້ນວ່າຕາຍ. ຕາຍອັນນີ້ເພິ່ນວ່າຂະນິກະມໍລະນະ ໝາຍຄວາມວ່າຕາຍແຕ່ລະຂະນະ ແຕ່ລະຂະນະ ຂະນະທີ່ເຫັນກໍຕາຍ ເພາະວ່າເກີດຂຶ້ນແລ້ວກໍດັບ ຂະນະທີ່ໄດ້ຍິນກໍຕາຍ ເກີດຂຶ້ນແລ້ວກໍດັບ ຂະນະທີ່ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ມີແຕ່ຕາຍກັບຕາຍ ເພາະວ່າເກີດຂຶ້ນແລ້ວກໍປ ປ່ຽນໄປຈາກເກົ່າເດ້ ບໍ່ຍັງຢູ່ຄືເກົ່າ ເປັນຈັ່ງຊີ້. ຄືຂັນຫ້ານີ້ແຫຼະ ເກີດຂຶ້ນແລ້ວກໍດັບ ເກີດຂຶ້ນ ປ່ຽນໄປແລ້ວກໍດັບ ເພິ່ນວ່າຂະນິກະມໍລະນະ. ແຕ່ວ່າສ່ວນບໍ່ຫັນໃຈ ບໍ່ຫັນໃຈອັນນັ້ນ ເພິ່ນວ່າສົມມຸດຕິມໍລະນະເດ້ ສົມມຸດວ່າຕາຍ. ເປັນຫຍັງຈຶ່ງສົມມຸດວ່າຕາຍ? ກໍໃຫ້ຮູ້ວ່າແນວນີ້ເດີ ບໍ່ຫັນໃຈນີ້ຕາຍ ອັນນັ້ນເປັນສົມມຸດເປັນຊື່. ອີກໄນຍະໜຶ່ງກໍຄືວ່າບໍ່ແມ່ນຕາຍອີ່ຫຼີ ພຽງແຕ່ວ່າຈິດເຈຕະສິກກັບຮູບນີ້ ມັນເກີດຂຶ້ນແລ້ວກໍສິ້ນສຸດຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ ເພິ່ນວ່າຈຸຕິຈິດເກີດຂຶ້ນແລ້ວກໍດັບ ຮູປະກາຍ ແລະ ນາມະກາຍນີ້ກໍຖິ້ມໄວ້ໃນໂລກນີ້ເດ້. ແຕ່ວ່າດ້ວຍກຸສົນວິບາກ ອະກຸສົນວິບາກ ຜົນຂອງບາບຂອງບຸນທີ່ເຮົາເຮັດໄວ້ ມັນກໍຊິນຳໄປສູ່ການເກີດໃນພົບໃໝ່ ການເກີດຕໍ່ໃນພົບໃໝ່. ຄຳວ່າຕໍ່ຈາກພົບນີ້ໄປສູ່ພົບໃໝ່ ເພິ່ນວ່າປະຕິສົນທິ ປະຕິສົນທິຈິດ ໄປເກີດໃນທ້ອງຊ້າງ ທ້ອງມ້າ ທ້ອງນົກ ທ້ອງໜູກໍແລ້ວແຕ່ ຫຼືວ່າເກີດເປັນທ້ອງຄົນກໍຕາມ ຫຼືວ່າໄປຜຸດໄປເກີດເປັນສັດນະລົກ ເປັນເປດອະສຸລະກາຍ ຫຼືວ່າໄປເກີດເປັນເທວະດາກໍຕາມ ອັນນັ້ນເພິ່ນເອີ້ນວ່າຜຸດເກີດ ກໍຄືເກີດຕໍ່ຈາກຊາດນີ້ແຫຼະ ເພິ່ນວ່າປະຕິສົນທິ. ເພາະອີ່ຫຍັງ? ກໍເພາະວ່າຜົນຂອງກຸສົນລະກຳ ແລະ ອະກຸສົນລະກຳທີ່ເຮົາເຮັດໄວ້ ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົານີ້ແຫຼະ ບໍ່ຮູ້ວ່າເກີດ ແກ່ ແລ້ວກໍຕາຍທຸກໆຂະນະ ຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດ ແກ່ ແລ້ວກໍຕາຍ ເກີດ ແກ່ ແລ້ວກໍຕາຍ. ໂລພະເກີດຂຶ້ນ ຄືຄວາມຢາກໄດ້ ຄວາມຕ້ອງການເກີດຂຶ້ນ ໂທສະເກີດຂຶ້ນ ທີ່ບໍ່ໄດ້ຕາມຄວາມຕ້ອງການ ຫຼືວ່າເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ໃນສິ່ງທີ່ມັນບໍ່ເປັນໄປຕາມທີ່ເຮົາຕ້ອງການຢາກໄດ້ ມັນໄປຂັດກັບຄວາມຕ້ອງການຢາກໄດ້ ໂທສະເກີດຂຶ້ນ ກໍມີໂມຫະເກີດນຳ ເປັນເຮົາ ດ້ວຍຄວາມບໍ່ຮູ້ວ່າໂລພະກໍເປັນເຈຕະສິກ ໂທສະກໍເປັນເຈຕະສິກ ໂມຫະເກີດນຳກັນນັ້ນກໍເປັນເຈຕະສິກ ບໍ່ແມ່ນເຮົາ ເປັນສິ່ງທີ່ເກີດກັບຈິດ. ເຈຕະສິກເອີ້ນວ່າສິ່ງທີ່ເກີດກັບຈິດ ເຈຕະສິກນັ້ນກໍບໍ່ແມ່ນຈິດ ຈິດກໍບໍ່ແມ່ນເຈຕະສິກ ແຕ່ວ່າເຂົາມາເກີດໂຮມກັນ ເຂົາມາໂຮມກັນເຂົ້າກໍເກີດຂຶ້ນ ແລ້ວກໍຮູ້ອາລົມ ເກີດຂຶ້ນແລ້ວກໍດັບເດ້. ໂລພະເກີດຂຶ້ນແລ້ວກໍດັບ ໂທສະເກີດຂຶ້ນແລ້ວກໍດັບ ພ້ອມກັບຈິດນັ້ນແຫຼະ. ເຮົາບໍ່ຮູ້ຕາມຄວາມເປັນຈິງວ່າບໍ່ແມ່ນເຮົາດອກ ມັນເກີດຂຶ້ນແລ້ວກໍດັບ ຄືເກີດ ແກ່ ແລ້ວກໍຕາຍນັ້ນແຫຼະ. ບໍ່ຮູ້ວ່າເກີດ ແກ່ ແລ້ວກໍຕາຍນັ້ນແຫຼະ ເພິ່ນວ່າຄວາມບໍ່ຮູ້ນັ້ນເປັນອະວິດຊາເດ້. ອະວິດຊາຄືໂມຫະເຈຕະສິກ ບໍ່ຮູ້ຕາມຄວາມເປັນຈິງ ມັນກໍປິດບັງເດ້ ປິດບັງບໍ່ໃຫ້ເຮົາເຫັນວ່າຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນັ້ນ ເປັນສະພາບທຳມະ ເປັນສະພາບທີ່ເປັນຈິງ ຄືວ່າງເປົ່າ ວ່າງເປົ່າ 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 ວ່າງເປົ່າຈັ່ງຊີ້ເບິດມື້ເບິດເວັນ. ຂະນະທີ່ເຫັນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍບໍ່ເກີນໄປຈາກນີ້ເດ້. ສະໄໝໃດ ສະໄໝໃດກໍຕາມ ກໍມີເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ແຫຼະ ແລ້ວກໍວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່ານີ້ແຫຼະ ຄືເກີດ ແກ່ ແລ້ວກໍຕາຍ ມັນຈັ່ງວ່າງເປົ່າເດ້ ເພາະມັນດັບໄປແລ້ວ ໝົດໄປແລ້ວ ຫາຍໄປແລ້ວ ບໍ່ເຫຼືອແລ້ວ ປ່ຽນໄປຈາກເກົ່າແລ້ວ ມັນບໍ່ວ່າງເປົ່າໄດ້ຈັ່ງໃດ ມັນບໍ່ມີແລ້ວ. ບໍ່ຮູ້ຕາມຄວາມເປັນຈິງຈັ່ງຊີ້ນີ້ ເພິ່ນວ່າໂມຫະເຈຕະສິກ ກໍຄືເປັນສິ່ງທີ່ເກີດກັບຈິດນັ້ນແຫຼະ ເກີດຂຶ້ນແລ້ວກໍປິດບັງບໍ່ໃຫ້ເຮົາຮູ້ເຮົາເຫັນວ່າມັນເກີດ ແກ່ ແລ້ວກໍຕາຍ. ແຕ່ວ່າໃຫ້ເຮົາຮູ້ເຮົາເຫັນໃນສົມມຸດຕິສັດຈະເດ້ ສົມມຸດວ່ານີ້ເປັນໂຕເຮົາ ເປັນຂອງເຮົາ ຕົວຕົນຂອງເຮົາ ເປັນເຮົາໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຈາກນັ້ນແລ້ວກໍຢາກໄດ້ ຕິດຂ້ອງຕ້ອງການຢາກໄດ້ໃນສິ່ງທີ່ນຳມາຊຶ່ງຄວາມພໍອົກພໍໃຈ ຄັນບໍ່ໄດ້ກໍໂທສະເກີດ ກໍດ້ວຍຄວາມເປັນເຮົາເດ້ ໂທດ ໂກດ ບໍ່ພໍໃຈກໍເປັນເຮົາ ໄດ້ກໍເປັນເຮົາ ພໍໃຈກໍເປັນເຮົາ ເຮັດບາບເຮັດບຸນກໍເປັນເຮົາໝົດ. ບັດທີນີ້ ຜົນຂອງບາບຂອງບຸນນັ້ນແຫຼະ ມາຈາກຄວາມບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ໄດ້ເກີດ ແກ່ ແລ້ວກໍຕາຍ ເກີດແລ້ວກໍດັບ ຈຶ່ງເຮັດໃຫ້ປະຕິສົນທິດ້ວຍກຸສົນວິບາກ ອະກຸສົນວິບາກນັ້ນ ເຮັດໃຫ້ເກີດຂຶ້ນ ແລ້ວກໍແກ່ ແລ້ວກໍຕາຍ ແລ້ວກໍເກີດໃໝ່ອີກ ເກີດ ແກ່ ແລ້ວກໍຕາຍອີກ ເກີດອີກ ແກ່ ແລ້ວກໍຕາຍອີກ ແລ້ວກໍເກີດອີກ ແກ່ ແລ້ວກໍຕາຍອີກ ບໍ່ຈົບບໍ່ສິ້ນ. ຢູ່ໃສແດ່ລະ? ອ້າວ ກໍຢູ່ໃນນີ້ແຫຼະ ໃນກາມມະພົບ ເກີດເປັນຄົນແດ່ ເກີດເປັນສັດແດ່ ເກີດເປັນເທວະດາແດ່ ເກີດເປັນສັດນະລົກ ເປັນເປດ ເປັນອະສຸລະກາຍ ສັດຕິລະສານແດ່ ເກີດແລ້ວກໍຕາຍ ກໍວົນຢູ່ນີ້ແຫຼະ ໂດຍຄວາມເປັນເຮົາເດ້ ໂດຍຄວາມເປັນຂອງຂອງເຮົາ ຕົວຕົນຂອງເຮົາ. ເພາະຫຍັງ? ເພາະບໍ່ຮູ້ ບໍ່ຮູ້ຕາມຄວາມເປັນຈິງວ່າແຕ່ລະຂະນະນັ້ນວ່າງເປົ່າ ບໍ່ມີເຮົາ. ເພາະຫຍັງ? ເພາະເກີດ ແກ່ ແລ້ວກໍຕາຍ. ເອີ້ນວ່າເປັນທຸກຂະອະລິຍະສັດ ເພາະວ່າທຸກຂະອະລິຍະສັດກໍຄືຄວາມເກີດ ຄວາມແກ່ ແລະ ຄວາມຕາຍ ທີ່ເປັນສະພາວະທຳ ຫຼື ສະພາວະທີ່ເປັນຈິງຫັ້ນແຫຼະ. ບໍ່ຮູ້ຈຶ່ງເປັນເຫດໃຫ້ເກີດຄວາມເກີດ ຄວາມແກ່ ແລະ ຄວາມຕາຍ. ເອີ້ນວ່າທຸກຂະສະມຸໄທເດ້ ເຫດໃຫ້ເກີດທຸກ ຄືບໍ່ຮູ້ຕາມຄວາມເປັນຈິງ. ອ້າວ ຄັນທີ່ເຮົາຊິດັບຄວາມເກີດ ຄວາມແກ່ ຄວາມຕາຍ ທຸກໃນວັດຕະແຫຼະ. ອ້າວ ຄັນຊິດັບຈັ່ງຊັ້ນ ເຮົາກໍຕ້ອງດັບເຫດໃຫ້ເກີດ ໃຫ້ແກ່ ໃຫ້ຕາຍເດ້ ກໍຄືດັບອະວິດຊາ ຄວາມບໍ່ຮູ້ນັ້ນ ຄືດັບເຫດແຫ່ງທຸກຫັ້ນແຫຼະ ໃຫ້ມັນເບິດໄປ. ເຫດແຫ່ງທຸກດັບໝົດລຽບຮ້ອຍແລ້ວ ມັນກໍບໍ່ຕ້ອງນຳໄປສູ່ຄວາມເກີດ ຄວາມແກ່ ແລະ ຄວາມຕາຍ ທຸກໃນວັດຕະເດ້. ກໍຕົ້ນໄມ້ມັນເກີດຂຶ້ນໄດ້ ເພາະຍັງມີຮາກຢູ່ ເຮົາກໍຂຸດຮາກມັນອອກຊະ ຂຸດຮາກມັນອອກແລ້ວ ມາຕາກແດດ ຄືວ່າບໍ່ຕາກກໍຕາມນະ ຕັດຮາກມັນເບິດກ້ຽງແລ້ວ ມັນກໍຕາຍເດ້ ມັນບໍ່ເກີດອີກເດ້. ຄັນຊິດັບເຫດທຸກ ຄັນຊິດັບທຸກໃນວັດຕະ ຄືດັບຄວາມເກີດ ຄວາມແກ່ ແລະ ຄວາມຕາຍ ກໍຕ້ອງດັບເຫດແຫ່ງທຸກ ຄືດັບຄວາມບໍ່ຮູ້ນັ້ນແຫຼະ. ການດັບຄວາມເກີດ ຄວາມແກ່ ແລະ ຄວາມຕາຍ ຄືດັບທຸກໄດ້ນັ້ນ ເພິ່ນວ່ານິໂຣທະ ແປວ່າຄວາມດັບທຸກ. ຫຼືເອີ້ນວ່ານິບພານ. ນິບພານແປວ່າການດັບ ດັບເຫດແຫ່ງທຸກ ໂລພະກໍບໍ່ມີ ໂທສະກໍບໍ່ມີ ເພາະວ່າຫົວໜ້າໃຫຍ່ມັນນະ ຖືກຈັດການຮຽບຮ້ອຍແລ້ວ ຕາຍກ້ຽງແລ້ວ ດັບແລ້ວ. ການດັບກິເລດ ມີກິເລດຫຼາຍກໍທຸກຫຼາຍ ມີກິເລດໜ້ອຍກໍທຸກໜ້ອຍ ກິເລດດັບເບິດ ບໍ່ມີກິເລດກໍບໍ່ທຸກເດ້. ບໍ່ທຸກກໍຄືບໍ່ທຸກທີ່ເປັນຜົນມາຈາກການດັບຄວາມຮ້ອນ ຄືໂລພະ ໂທສະ ອັນມີໂມຫະເປັນຮາກເຫງົ້າເປັນມູນນັ້ນເດ້. ໃນຊີວິດປະຈຳວັນນີ້ກໍມີແຕ່ຄວາມຮົ່ມເຢັນເດ້ ມີຕັ້ງແຕ່ຄວາມສຸກ ບໍ່ເດືອດບໍ່ຮ້ອນນຳຫຍັງ ເຫັນແລ້ວ ຮູ້ແລ້ວ ຕາມຄວາມເປັນຈິງ. ອັນນີ້ເປັນນິບພານໃນປັດຈຸບັນເດ້. ບັດທີນີ້ ອັນຄັນສິ້ນສຸດຄວາມເປັນບຸກຄົນນີ້ ໃນພົບນີ້ຊາດນີ້ແລ້ວ ເພິ່ນວ່າປະລິນິບພານ ແປວ່າດັບໂດຍລອບ ກໍໝາຍຄວາມວ່າດັບຄວາມເກີດ ຄວາມແກ່ ແລະ ຄວາມຕາຍ ບໍ່ເກີດ ບໍ່ແກ່ ບໍ່ຕາຍອີກ ດັບທຸກໃນວັດຕະໄດ້. ອັນນີ້ເພິ່ນວ່ານິໂຣທະ ການດັບທຸກອັນນີ້ກໍຕ້ອງດັບເຫດແຫ່ງທຸກ ຄືອະວິຊຊາຄວາມບໍ່ຮູ້ນັ້ນ. ເອົ້າ ທາງຊິດັບຄວາມບໍ່ຮູ້ ດັບເຫດແຫ່ງທຸກ ດັບອະວິຊຊານັ້ນ ເຮັດຈັ່ງໃດ? ເອົ້າ ກໍຕ້ອງຮູ້ຕາມຄວາມເປັນຈິງເດ້ ວ່າດຽວນີ້ນີ້ ຂະນະທີ່ເຈົ້າເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເປັນທຸກຂະອະລິຍະສັດ. ທຸກຂະອະລິຍະສັດຄືຫຍັງ? ທຸກຂະອະລິຍະສັດເປັນຊື່ພາສາບາລີເດ້ ພາສາໄທເຮົາກໍຄືວ່າ ຄວາມຈິງທີ່ເປັນຈັ່ງຊັ້ນຕະຫຼອດໄປ ກໍຄືຫຍັງ? ທຸກໆຂະນະດຽວນີ້ກໍເກີດ ແກ່ ແລ້ວກໍຕາຍ. ຂະນະທີ່ເຮົາເຫັນຂັນຫ້ານີ້ແຫຼະເປັນທຸກ ເພາະຫຍັງ? ເພາະເກີດ ແກ່ ແລ້ວກໍຕາຍ. ຂະນະທີ່ໄດ້ຍິນກໍຂັນຫ້ານີ້ແຫຼະເປັນຫຍັງ? ເປັນທຸກ. ທຸກຈັ່ງໃດ? ເພາະວ່າເກີດຂຶ້ນແລ້ວກໍດັບ ບໍ່ຍັງຢູ່ຄືເກົ່າ. ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຄືກັນ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ອ້າວ ຄັນວ່າງເປົ່າແລ້ວນີ້ ບໍ່ມີແລ້ວ ເບິດໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ ນີ້ຄືອາກາດ. ເອົ້າ ມັນຊິເປັນເຮົາ ຂອງເຮົາ ຕົວຕົນຂອງເຮົາຈັ່ງໃດ? ເພາະວ່າດຽວໆນີ້ ແຕ່ລະຂະນະນັ້ນກໍມີຕັ້ງແຕ່ເກີດ ແກ່ ແລ້ວກໍເກີດ ແກ່ ແລ້ວກໍຕາຍ ເກີດ ແກ່ ແລ້ວກໍຕາຍ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ກໍຄືຂ້ານ້ອຍຖາມ ເວົ້າໃຫ້ທ່ານທັງຫຼາຍຟັງຫັ້ນແຫຼະວ່າ ຄັນບໍ່ມີເຮົາໃນໂລກນີ້ ຫຼືບໍ່ມີເຮົາໃນສະໄໝພຸດທະການ ຫຼືບໍ່ມີເຮົາໃນສະໄໝກ່ອນພຸດທະການ ຫຼືຫຼັງພຸດທະການ ບໍ່ມີເຮົາໃນສະໄໝໃດກໍຕາມ ເຮົາຊິທຸກບໍ່? ເຮົາຊິເກີດ ຊິແກ່ ຊິຕາຍບໍ່? ອ້າວ ບໍ່ມີເຮົາແລ້ວ ຊິໄປເກີດ ໄປແກ່ ໄປຕາຍຈັ່ງໃດ? ຕອນນີ້ເຮົາຮູ້ຕາມຄວາມເປັນຈິງວ່າບໍ່ມີເຮົາດອກ ມີແຕ່ສະພາບທີ່ເປັນຈິງ ຄືຄວາມວ່າງເປົ່າ ວ່າງເປົ່າ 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 ຄືໄຟໄມ້ຂີດນະ ໄມ້ຂີດເຮົາຈຸດຈວດຂຶ້ນມາ ໄມ້ຂີດຫົກກ້ານເດີ ເຮົາຈຸດຈວດຂຶ້ນມາ ຂີດ ແລ້ວກໍດັບ ກ້ານຕໍ່ມາອີກ ກ້ານທີສອງ ຈວດ ວາບຂຶ້ນ ແລ້ວກໍດັບ ກ້ານທີສາມ ກ້ານທີສີ່ ກ້ານທີຫ້າ ກ້ານທີຫົກ ເກີດຂຶ້ນກໍວາບ ແລ້ວກໍດັບ ດັບແລ້ວເຫຼືອຢູ່ບໍ່? ອ້າວ ມັນຊິເຫຼືອຈັ່ງໃດ? ມັນດັບແລ້ວ ມັນໄປຢູ່ໃສລະ? ມັນບໍ່ມີ ມັນຊິໄປຢູ່ໃສ? ໄຟນັ້ນລະ ມັນຢູ່ໃສ? ບໍ່ແມ່ນກ້ານໄມ້ຂີດເດ້ ໄຟທີ່ມັນເກີດຂຶ້ນ ວ່າງວາບ ສະຫວ່າງວາບຂຶ້ນ ແຈ້ງວາບຂຶ້ນ ມັນດັບໄປ ມັນຢູ່ໃສ? ອ້າວ ມັນບໍ່ມີແລ້ວ ບໍ່ມີແລ້ວນັ້ນ ເພິ່ນວ່າສະພາບທີ່ເປັນອະນັດຕາ. ເພາະຫຍັງຈຶ່ງເປັນອະນັດຕາ? ເພາະວ່າດັບແລ້ວ ດັບແລ້ວນັ້ນແຫຼະ ມັນບໍ່ມີແລ້ວ ເພິ່ນວ່າທຸກຂະ ຫຼືວ່າທຸກ ເພາະສະພາບທີ່ບໍ່ຍັງຄືເກົ່າ. ຄວາມເກີດຂຶ້ນດັບໄປ ເພິ່ນວ່າອະນິດຈັງ ດັບໄປແລ້ວບໍ່ເຫຼືອຢູ່ ມັນບໍ່ຍັງຢູ່ຄືເກົ່າ ເພິ່ນວ່າທຸກຂະ ຫຼືທຸກ. ຄັນເກີດຂຶ້ນດັບໄປບໍ່ເຫຼືອຢູ່ແລ້ວ ໝົດໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ ສູນສິ້ນໄປແລ້ວ ບໍ່ເຫຼືອອີ່ຫຍັງອີກແລ້ວ ເພິ່ນວ່າອະນັດຕາ ບໍ່ແມ່ນຕົວຕົນ ເພາະວ່າວ່າງເປົ່າຄືອາກາດນີ້. ໄມ້ຂີດຫົກກ້ານທີ່ເກີດຂຶ້ນ ອັນໄຟເກີດຂຶ້ນວາບແລ້ວກໍດັບ ເກີດຂຶ້ນແລ້ວກໍດັບ ມີແຕ່ວ່າງເປົ່າ ວ່າງເປົ່າ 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 ພໍດັບໄປແລ້ວ ໝົດໄປແລ້ວ ຫາຍໄປແລ້ວ ສິ້ນໄປແລ້ວ ສູນໄປແລ້ວ ບໍ່ເຫຼືອແລ້ວ. ຕອນໃດລະ? ຕອນນີ້ແຫຼະ ກໍຄືເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ແຫຼະ. ອັນນີ້ມັນເປັນອີ່ຫຍັງ? ອ້າວ ອັນນີ້ແຫຼະເປັນຄວາມຈິງ ຄວາມຈິງທີ່ເພິ່ນເວົ້າວ່າບໍ່ມີຜູ້ໃດປະຕິເສດໄດ້ ເປັນຄວາມຈິງຈັ່ງຊີ້ຕະຫຼອດໄປ. ອ້າວ ຄັນມັນເກີດດັບວ່າງເປົ່າຄືອາກາດແລ້ວນີ້ ແຕ່ກ່ອນນີ້ເຮົາຄິດ ຫຼືວ່າເຮົາຍຶດໝັ້ນຖືໝັ້ນວ່າ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນເຮົານີ້ລະ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍອັນນັ້ນກໍລວມຢູ່ກາຍເຮົານີ້ແຫຼະ ກາຍນີ້ກໍເປັນກາຍຂອງເຮົານີ້ແຫຼະ ເປັນເຮົານີ້ແຫຼະ ເປັນຕົວຕົນຂອງເຮົານີ້ແຫຼະ. ອ້າວ ບໍ່ແມ່ນເດ້ ບໍ່ມີລະ ຕອນຄືກັນໝົດ ຜູ້ໃດຜູ້ໃດກໍຕາມ ບໍ່ວ່າເທວະດາ ແລະ ມະນຸດກໍຕາມ ເປັນຄືກັນໝົດ ຄືວ່າງເປົ່າ ວ່າງເປົ່າ ວ່າງເປົ່າ ວ່າງເປົ່າ. ເພາະຫຍັງ? ເພາະເກີດແລ້ວກໍດັບ ເກີດແລ້ວກໍດັບ ຄືຂັນຫ້ານີ້ລະ ເກີດແລ້ວກໍດັບ ບໍ່ເຫຼືອຢູ່. ຮູ້ຕາມຄວາມເປັນຈິງຈັ່ງຊີ້ ຄວາມຮູ້ຄວາມເຂົ້າໃຈອັນນີ້ເກີດຂຶ້ນ ຄວາມບໍ່ຮູ້ກໍເບິດໄປ ເບິດໄປ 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 ຕາມຄວາມຮູ້ຄວາມເຂົ້າໃຈທີ່ເກີດຂຶ້ນນັ້ນແຫຼະ. ຄັນຮູ້ໜ້ອຍກໍດັບຄວາມບໍ່ເຂົ້າໃຈໄດ້ໜ້ອຍ ຮູ້ຫຼາຍກໍດັບຄວາມບໍ່ເຂົ້າໃຈໄດ້ຫຼາຍ ຮູ້ຢ່າງແຈ່ມຢ່າງແຈ້ງເລີຍ ຄວາມບໍ່ເຂົ້າໃຈທີ່ມີຢູ່ນັ້ນກໍຫາຍໄປ ບໍ່ເຫຼືອຢູ່ເດ້. ຄືກັນກັບແສງສະຫວ່າງທີ່ເກີດຂຶ້ນ ແສງສະຫວ່າງເກີດຂຶ້ນໜ້ອຍກໍດັບຄວາມມືດໄດ້ໜ້ອຍ ແສງສະຫວ່າງເກີດຂຶ້ນຫຼາຍກໍດັບຄວາມມືດໄດ້ຫຼາຍ ແສງສະຫວ່າງເກີດຂຶ້ນຍາມມື້ເຊົ້າ ພະອາທິດເກີດ ເພິ່ນອັນໂຜ່ຂຶ້ນມາຍາມມື້ເຊົ້າ ລຸ້ງອະລຸນເກີດຂຶ້ນຍາມມື້ເຊົ້າ ໂຜ່ຂຶ້ນມາ ພວະ ໂລກທັງໂລກມືດນັ້ນຫາຍໄປເບິດເລີຍ. ແສງສະຫວ່າງເກີດຂຶ້ນໜ້ອຍກໍດັບຄວາມມືດໄດ້ໜ້ອຍ ແສງສະຫວ່າງຫຼາຍກໍດັບຄວາມມືດໄດ້ຫຼາຍ ແສງສະຫວ່າງຂຶ້ນຄືພະອາທິດນີ້ກໍດັບ ຄວາມມືດຂອງໂລກໄດ້ເບິດ. ຄວາມຮູ້ຄວາມເຂົ້າໃຈທີ່ເກີດຂຶ້ນນັ້ນແຫຼະ ເພິ່ນວ່າເປັນປັນຍາ. ປັນຍາແປວ່າຮູ້ທົ່ວ, ຮູ້ທົ່ວອີ່ຫຍັງ? ຮູ້ທົ່ວເຂົ້າໃຈທົ່ວອີ່ຫຍັງ? ຮູ້ທົ່ວເຂົ້າໃຈທົ່ວວ່າ ທັງເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດນີ້ ບໍ່ມີເຮົາ ບໍ່ມີຂອງເຮົາ ຕົວຕົນຂອງເຮົາດອກ, ເປັນທຳມະທັງເບິດທັງສິ້ນ ວ່າງເປົ່າ ວ່າງເປົ່າ ວ່າງເປົ່າຕະຫຼອດເວລາ. ຄວາມຮູ້ຄວາມເຂົ້າໃຈອັນນີ້ລະ ເກີດຂຶ້ນແລ້ວກໍດັບເຫດແຫ່ງທຸກເດ້. ດັບເຫດແຫ່ງທຸກຄືດັບອະວິຊຊາຄວາມບໍ່ຮູ້ນັ້ນແຫຼະ ໃຫ້ເບິດໄປ ເບິດໄປ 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 ຈົນດັບໃນທີ່ສຸດເດ້. ຄວາມຮູ້ຄວາມເຂົ້າໃຈຕາມຄວາມເປັນຈິງວ່າດຽວນີ້ແຕ່ລະຂະນະນັ້ນລະ ມີຄວາມເກີດ ຄວາມແກ່ ແລະ ຄວາມຕາຍ ແລ້ວກໍບໍ່ມີເຮົາ ມີແຕ່ສະພາວະທີ່ເປັນອີ່ຫຼີຈັ່ງຊີ້ ເປັນຈິງຈັ່ງຊີ້ ເປັນສະພາວະທຳຈັ່ງຊີ້ ສູ່ຜູ້ທຸກຄົນບໍ່ມີຍົກເວັ້ນ ມີແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ຄັນຮູ້ຈັ່ງຊີ້ແລ້ວ ເຮົາກໍເຂົ້າໃຈຕາມຄວາມເປັນຈິງວ່າ ອ້າວ ກາຍນີ້ທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນເຮົານີ້ ເປັນທຳມະ ບໍ່ແມ່ນເຮົາຊະແລ້ວ. ທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຂອງຂອງເຮົານີ້ ອ້າວ ເປັນທຳມະ ບໍ່ແມ່ນຂອງຂອງເຮົາຊະແລ້ວ. ກາຍທີ່ເຮົາເຄີຍຍຶດໝັ້ນຖືໝັ້ນວ່າເປັນຕົວຕົນຂອງເຮົານີ້ ອ້າວ ເປັນທຳມະ ເປັນຄວາມວ່າງເປົ່າຄືອາກາດນີ້ແລ້ວ ມັນຊິເປັນຂອງຂອງເຮົາ ຕົວຕົນຂອງເຮົາໄດ້ຈັ່ງໃດ? ກໍເປັນທຳມະຈັ່ງຊີ້ເບິດເລີຍ. ທຸກໆຂະນະກໍເປັນຈັ່ງຊີ້ ມີຕັ້ງແຕ່ຄວາມເປັນທຳມະ ຄືຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າທັງສິ້ນ. ການຮູ້ທົ່ວຮູ້ແຈ້ງຈັ່ງຊີ້ ກໍເປັນໄປໃນທາງຕາ ຫູ ຈະມູກ ລີ້ນ ກາຍ ໃຈນີ້ແຫຼະ ຕາມຄວາມເປັນຈິງວ່າເປັນຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ ເປັນອະນັດຕາ ບໍ່ແມ່ນຕົວຕົນຂອງເຮົາ ບໍ່ແມ່ນເຮົາ ບໍ່ແມ່ນເຮົາ ບໍ່ແມ່ນຂອງຂອງເຮົາ ບໍ່ແມ່ນຕົວຕົນຂອງເຮົາ ບໍ່ແມ່ນສັດ ບໍ່ແມ່ນບຸກຄົນ ບໍ່ແມ່ນຜູ້ໃດ ມີແຕ່ສະພາວະທຳອັນດຽວເທົ່ານັ້ນທີ່ເກີດຂຶ້ນທໍ່ກັນເບິດ ບໍ່ມີຜູ້ຍິງຜູ້ຊາຍ ບໍ່ມີອັນຜູ້ໃດທັງສິ້ນແຫຼະ ມີແຕ່ສະພາບທຳທີ່ເປັນຈິງຈັ່ງຊີ້. ຄວາມຮູ້ຄວາມເຂົ້າໃຈອັນນີ້ເພິ່ນເອີ້ນວ່າສຳມາທິດຖິ ແປວ່າຄວາມເຫັນຖືກຕ້ອງຕາມຄວາມເປັນຈິງ ຫຼືຄວາມເຫັນຊອບ. ມັກມີອົງແປດມາລວມລົງຢ່າງດຽວນີ້ ຄືຮູ້ ແລະ ເຫັນຕາມຄວາມເປັນຈິງ ຄືສຳມາທິດຖິນີ້ແຫຼະ ວ່າຮູ້ອີ່ຫຍັງ ເຫັນອີ່ຫຍັງ ເຂົ້າໃຈອີ່ຫຍັງ ຈຶ່ງເອີ້ນວ່າສຳມາທິດຖິ ຈຶ່ງເອີ້ນວ່າຄວາມເຫັນຊອບຖືກຕ້ອງຕົງຕາມຄວາມເປັນຈິງ. ເພິ່ນສະແດງໄວ້ວ່າ ທຸກເຂ ຍານັງ ທຸກຂະສະມຸທະເຍ ຍານັງ ທຸກຂະນິໂລເທ ຍານັງ ທຸກຂະນິໂລທະຄາມິນີປະຕິປະທາຍາ ຍານັງ ອະຍັງ ວຸດຈະຕິ ສຳມາທິດຖິ. ທີ່ເອີ້ນວ່າສຳມາທິດຖິ ສຳມາທິດຖິ ຄວາມເຂົ້າໃຈຊອບ ຄວາມເຂົ້າໃຈຖືກ ຄວາມເຂົ້າໃຈຖືກຕ້ອງຕາມຄວາມເປັນຈິງນີ້ ຄືວ່າຮູ້ອີ່ຫຍັງ ເຫັນອີ່ຫຍັງ ເຂົ້າໃຈອີ່ຫຍັງ ຈຶ່ງເອີ້ນວ່າສຳມາທິດຖິ ຈຶ່ງວ່າຮູ້ຊອບ ຮູ້ຖືກຕ້ອງຕົງຕາມຄວາມເປັນຈິງ. ກະຮູ້ສະພາວະທຳຄືຫຍັງ? ຄືຮູ້ທຸກ, ທຸກຄືຄວາມເກີດ, ຄວາມແກ່ ແລະ ຄວາມຕາຍຂອງຂັນຫ້າ. ຮູ້ເຫດແຫ່ງທຸກ ກໍຄືຄວາມບໍ່ຮູ້ວ່າເກີດ, ແກ່ ແລະ ຕາຍທຸກຂະນະນີ້ ເປັນເຫດໃຫ້ເກີດ, ແກ່ ແລະ ກໍຕາຍ ຄືອະວິຊຊານັ້ນແຫຼະ ຄວາມບໍ່ຮູ້ນັ້ນແຫຼະເປັນເຫດ. ເອົາ ຄັນຊິດັບທຸກ ນິໂລທະ ຮູ້ຫຍັງ? ນິໂລທະກໍຮູ້ວ່າຕ້ອງດັບເຫດແຫ່ງທຸກນັ້ນໃຫ້ເບິດ ກໍບໍ່ຕ້ອງເກີດ ແກ່ ແລະ ກໍຕາຍ. ທາງດັບລະ ທາງດັບກໍຄືຮູ້ວ່າຕອນນີ້ແຫຼະບໍ່ມີເຮົາ ເພາະເກີດແລ້ວກໍດັບທຸກຂະນະ. ລວມລົງອະລິຍະສັດສີ່ທັງໝົດນັ້ນ ຄັນຮູ້ຕາມຄວາມເປັນຈິງອັນນີ້ ເຮັດໃຫ້ບຸກຄົນທີ່ຮູ້ທີ່ເຫັນນັ້ນນີ້ ກາຍເປັນພະອະລິຍະບຸກຄົນເດ້ ຈາກປຸຖຸຊົນນີ້ແຫຼະ ກາຍເປັນພະໂສດາບັນຂຶ້ນມາ. ການທີ່ເປັນພະໂສດາບັນໄດ້ ກໍຮູ້ແຈ້ງເຫັນຈິງວ່າ ແຕ່ລະຂະນະນີ້ມີແຕ່ຄວາມວ່າງເປົ່າ ວ່າງເປົ່າ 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 ຄືອາກາດ ບໍ່ມີເຮົາ ບໍ່ມີຂອງເຮົາ ຕົວຕົນຂອງເຮົາ. ສົມມຸດເປັນສົມມຸດ ຊື່ຂອງທຳມະ ທຸກ ສະມຸໄທ ນິໂລດ ມັກ ກໍເປັນສົມມຸດ ສົມມຸດຕິສັດຈະ ຄືຊື່ຂອງທຳມະ. ແຕ່ສະພາວະຊື່ຂອງທຳມະທີ່ຫໍ່ຫຸ້ມຢູ່ນັ້ນ ລວມລົງຢ່າງດຽວວ່າບໍ່ມີເຮົາ ຮູ້ຕາມຄວາມເປັນຈິງວ່າບໍ່ມີເຮົາ ບໍ່ມີຂອງເຮົາ ຕົວຕົນຂອງເຮົາ ມີແຕ່ສະພາວະທີ່ເປັນຈິງຈັ່ງຊີ້. ຄັນຮູ້ແຈ້ງ ແລະ ເຫັນຈິງຈັ່ງຊີ້ນີ້ ຄວາມບໍ່ຮູ້ກໍເບິດໄປ ເບິດໄປ ເບິດໄປ ຈົນຮູ້ແຈ້ງເຫັນຈິງໃນເບື້ອງຕົ້ນວ່າ ກາຍນີ້ເປັນທຳມະ ຂະນະທີ່ເຫັນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນທຳມະ ເປັນທຳມະ ເປັນຄວາມວ່າງເປົ່າ ວ່າງເປົ່າ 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 ຄືກັນໝົດ ບໍ່ແມ່ນເຈົ້າ ບໍ່ແມ່ນຂ້ອຍ ບໍ່ແມ່ນທ່ານ ບໍ່ແມ່ນຂ້ານ້ອຍ ມີຕັ້ງແຕ່ສະພາບທີ່ເປັນທຳມະ ຄືຄວາມເປັນຈິງ ຄືວ່າງເປົ່າຈັ່ງຊີ້ ຈັ່ງຊີ້ ບໍ່ສົງໄສເດ້. ສົງໄສຈັ່ງໃດລະ? ເຮົາເຂົ້າໃຈຕາມຄວາມເປັນຈິງແລ້ວວ່າມັນເປັນຈັ່ງຊີ້ ເປັນສະພາວະທຳສະເໝີເໝືອນກັນໝົດເລີຍ ຄືກັນໝົດ. ແລ້ວກໍບໍ່ຕ້ອງໄປຫາທາງໃດອີກແລ້ວ ບໍ່ຕ້ອງໄປສະແຫວງຫາອັນນັ້ນອັນນີ້ມາ ເພື່ອຊິມາແກ້ຄວາມສົງໄສ ໃຫ້ເຂົ້າໃຈຕາມຄວາມເປັນຈິງ ໃຫ້ລະຄວາມເຫັນຜິດ ເພາະເຮົາເຫັນຖືກແລ້ວເດ້ ເຂົ້າໃຈຖືກ ເຫັນຖືກແລ້ວ ຄວາມເຫັນຜິດເບິດໄປແລ້ວ. ອັນນີ້ກໍບັນລຸຄວາມເປັນພະໂສດາບັນ. ຄຳວ່າບັນລຸກໍຄືຮູ້ວ່າເປັນທຳມະນັ້ນ ຢ່າງແຈ່ມຢ່າງແຈ້ງແລ້ວວ່າບໍ່ສົງໄສ. ອັນນີ້ປິດປະຕູອະບາຍໄດ້ເດ້ ບໍ່ຕ້ອງໄປເກີດເປັນສັດນະລົກ ເປັນສັດຕິລະສານ ເປັນເປດ ເປັນອະສຸລະກາຍອີກແລ້ວ. ເກີດອີກບໍ່ເກີນເຈັດຊາດ ກໍບັນລຸຄວາມເປັນພະອະລະຫັນ ຫຼືວ່າມີປັນຍາຄົມກ້າລະດັບກາງ ກໍເກີດສາມຊາດ ກໍບັນລຸຄວາມເປັນພະອະລະຫັນ ຫຼືວ່າຄົມກ້າຢ່າງທີ່ສຸດເລີຍ ກໍເກີດຊາດດຽວ ກໍບັນລຸຄວາມເປັນພະອະລະຫັນ ຄືດັບເຫດແຫ່ງທຸກ ຄືອະວິຊຊານັ້ນແຫຼະ ໃຫ້ເບິດໄປ ບໍ່ເຫຼືອຢູ່ ກໍບໍ່ຕ້ອງເກີດ ບໍ່ຕ້ອງແກ່ ແລະ ບໍ່ຕ້ອງຕາຍ. ຄຳວ່າອະລິຍະສັດນັ້ນ ເປັນຄວາມ າມຈິງຂອງພະອະລິຍະເຈົ້າ ຫຼືຄວາມຈິງອັນປະເສີດນຳໄປແລ້ວ ກໍບໍ່ມີຜູ້ໃດຊິໄປຖຽງໄດ້ ຫຼືແປອີກຢ່າງໜຶ່ງວ່າ ອະລິຍະສັດສີ່ນີ້ ອັນປຸຖຸຊົນທີ່ຮູ້ທີ່ເຫັນບໍ່ໄດ້ເດ້. ເພາະອີ່ຫຍັງຈຶ່ງເປັນຈັ່ງຊັ້ນ? ຄັນປຸຖຸຊົນຮູ້ເຫັນຕາມຄວາມເປັນຈິງໃນອະລິຍະສັດສີ່ນີ້ ກໍເຮັດໃຫ້ປຸຖຸຊົນນັ້ນນີ້ ພົ້ນຈາກຄວາມເປັນປຸຖຸຊົນ ກາຍເປັນພະອະລິຍະບຸກຄົນຊັ້ນພະໂສດາບັນທັນທີເລີຍເດ້. ຈັ່ງຊັ້ນ ອະລິຍະສັດສີ່ ແປອີກຢ່າງໜຶ່ງວ່າ ເປັນທຳມະ ຫຼືເປັນສະພາບທຳອັນປະເສີດສຸດ ທີ່ປຸຖຸຊົນຮູ້ບໍ່ໄດ້ ເຫັນບໍ່ໄດ້. ຄັນປຸຖຸຊົນຮູ້ ແລະ ເຫັນແຈ່ມແຈ້ງຕາມຄວາມເປັນຈິງແລ້ວ ປຸຖຸຊົນກໍເປັນປຸຖຸຊົນອີກບໍ່ໄດ້ແລ້ວ. ຂະນະຈິດນັ້ນກໍເຮັດໃຫ້ຫຼຸດພົ້ນ ຮູ້ແຈ້ງເຫັນຈິງຕາມຄວາມເປັນຈິງວ່າ ກາຍນີ້ເປັນທຳມະ ບໍ່ແມ່ນຕົວຕົນຂອງເຮົາ ບໍ່ແມ່ນເຮົາ ບໍ່ແມ່ນຂອງຂອງເຮົາ ເປັນສະພາວະທີ່ເປັນອີ່ຫຼີຈັ່ງຊີ້ ບໍ່ສົງໄສແລ້ວ ຮູ້ແຈ້ງເຫັນຈິງແລ້ວ ຮູ້ແຈ້ງແທງຕະຫຼອດແລ້ວ ບໍ່ມີຫຍັງ ຄວາມສົງໄສໜ້ອຍໜຶ່ງກໍບໍ່ມາຂັດໄດ້. ກະເລີຍຂະນະຈິດດຽວນັ້ນແຫຼະ ເຮັດໃຫ້ເພິ່ນບັນລຸຄວາມເປັນພະໂສດາບັນ ປິດປະຕູອະບາຍໄດ້ຢ່າງໝົດສິ້ນເລີຍ. ອັນນີ້ແຫຼະ ຂ້ານ້ອຍກໍເວົ້າເລື່ອງຄວາມທຸກໃຫ້ທ່ານທັງຫຼາຍໄດ້ຟັງ ກໍຄືເວົ້າຄວາມເປັນຈິງດຽວນີ້ແຫຼະ ທີ່ພະພຸດທະເຈົ້າເພິ່ນສະແດງໄວ້ວ່າ ຢູ່ທີ່ໂຕທ່ານນັ້ນແຫຼະ ຢູ່ທີ່ໂຕຂ້ານ້ອຍນີ້ແຫຼະ ເລື່ອງໃນຂະນະທີ່ທ່ານເຫັນ ຂ້ານ້ອຍເຫັນ ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດນັ້ນ ລ້ວນແຕ່ເປັນທຳມະ ເປັນສະພາວະທີ່ເປັນຈິງ ຄືເປັນທຸກ ໝາຍຄວາມວ່າເກີດແກ່ແລ້ວກໍຕາຍທຸກຂະນະ. ຄັນຮູ້ຈັ່ງຊີ້ກໍດັບຄວາມບໍ່ຮູ້ໄດ້, ຄັນບໍ່ຮູ້ກໍເປັນທ່ານ ເປັນທ່ານເປັນຜົມ ດີໃຈເສຍໃຈ ຕິດຂ້ອງຕ້ອງການຢາກໄດ້ ຫຼືວ່າບໍ່ໄດ້ກໍໂທສະເກີດ ເພາະບໍ່ຮູ້ຕາມຄວາມເປັນ ຄືອະວິຊຊາ ຫຼືເຫດແຫ່ງທຸກນັ້ນແຫຼະ ມັນເກີດ. ຄັນບໍ່ຮູ້ວ່າເກີດແລະດັບ ບໍ່ຮູ້ວ່າເກີດແກ່ແລ້ວກໍຕາຍ ບໍ່ຮູ້ວ່າເປັນທຸກຂະອະລິຍະສັດແຕ່ລະຂະນະ ແຕ່ລະຂະນະ ແຕ່ລະຂະນະ ບໍ່ມີເຮົາ ອັນນັ້ນເປັນເຫດແຫ່ງທຸກ ຄືອະວິຊຊາເກີດ. ຄັນຊິດັບກໍຕ້ອງດັບເຫດແຫ່ງທຸກນີ້ ດັບຄວາມບໍ່ຮູ້ນີ້. ທາງດັບກໍຄືຮູ້ ຮູ້ວ່າຕອນນີ້ເປັນອະລິຍະສັດ ທຸກຂະອະລິຍະສັດ ຄືເກີດແກ່ແລ້ວກໍຕາຍ ບໍ່ເຫຼືອຢູ່ ເປັນທຳມະ. ອັນນີ້ແຫຼະ ຂ້ານ້ອຍກໍຝາກທ່ານທັງຫຼາຍໄປພິນິດພິຈາລະນາໄຕ່ຕອງ. ອັນທີ່ເວົ້າມາທັງໝົດນີ້ເປັນຊື່ທຳມະເດີ. ຄັນທ່ານຟັງແລ້ວກໍລອງໄປພິຈາລະນາໄຕ່ຕອງ ເພິ່ນເອີ້ນວ່າໂຍນິໂສມະນະສິການ. ຟັງແລ້ວກໍພິຈາລະນາຄວາມຈິງທີ່ພະພຸດທະເຈົ້າເພິ່ນຕັດໄວ້. ຂ້ານ້ອຍກໍນຳມາສືບຕໍ່ ມາເວົ້າສູ່ກັນຟັງ ເປັນເລື່ອງເປັນລາວ. ຄຳວ່າເລື່ອງລາວ ໝາຍຄວາມວ່າສົມມຸດເປັນຊື່ຂອງທຳມະ, ແຕ່ສະພາບທຳຕາມຄວາມເປັນຈິງນັ້ນນີ້ ຊິເຂົ້າໃຈໄດ້ ຊິເປັນສຳມາທິດຖິ ຊິເປັນປັນຍາໄດ້ນັ້ນ ທີ່ເກີດຈາກການພິຈາລະນາໄຕ່ຕອງໂດຍດີເດ້ ໂດຍເຫດໂດຍຜົນວ່າເປັນຫຍັງຈຶ່ງເປັນຈັ່ງຊີ້. ພາສາບາລີເພິ່ນເອີ້ນວ່າໂຍນິໂສມະນະສິການ ພິຈາລະນາໄຕ່ຕອງໂດຍເຫດໂດຍຜົນໂດຍດີ ເພິ່ນວ່າໂດຍອຸບາຍອັນແຍບຄາຍ ໃຫ້ຮູ້ຕາມຄວາມເປັນຈິງກໍຊິເກີດຂຶ້ນເດ້. ຄວາມຮູ້ຄວາມເຂົ້າໃຈທີ່ເພິ່ນເອີ້ນວ່າສຳມາທິດຖິ ເພິ່ນເອີ້ນວ່າປັນຍານັ້ນນະ ກໍຊິເກີດຂຶ້ນຕາມລຳດັບ ຕາມລຳດັບຂອງຄວາມດຸ ຄວາມດຸຄືຄວາມໝັ່ນ ຄວາມຂະຫຍັນຂອງທ່ານເດ້ ຄືຄວາມອົດທົນໃນການພິຈາລະນາໄຕ່ຕອງ ເພັ່ງພິນິດພິຈາລະນາຄວາມຈິງເກີດຂຶ້ນ. ສິ່ງທີ່ເກີດຂຶ້ນຈາກການໄດ້ຍິນໄດ້ຟັງຊື່ຂອງທຳມະ ແລ້ວກະພິຈາລະນາໄຕ່ຕອງຕາມຄວາມເປັນຈິງ ກໍເກີດຄວາມເຂົ້າໃຈ. ຄວາມເຂົ້າໃຈອັນນີ້ແຫຼະ ເພິ່ນວ່າເປັນມັກ ເປັນທາງ ເປັນສຳມາທິດຖິ ເປັນຄວາມເຂົ້າໃຈຖືກເຫັນຖືກ. ເຂົ້າໃຈໜ້ອຍກໍເປັນປັນຍາໜ້ອຍ, ເຂົ້າໃຈຫຼາຍກໍເປັນປັນຍາຫຼາຍ, ເຂົ້າໃຈຢ່າງແຈ່ມແຈ້ງກໍເປັນປັນຍາອັນທີ່ສຸດ. ຮູ້ໜ້ອຍເຫັນໜ້ອຍກໍຄືແສງສະຫວ່າງເກີດຂຶ້ນໜ້ອຍ ກໍດັບຄວາມມືດໄດ້ໜ້ອຍ. ຮູ້ຫຼາຍເຫັນຫຼາຍກໍເປັນແສງສະຫວ່າງທີ່ເກີດຂຶ້ນຫຼາຍ ກໍດັບຄວາມບໍ່ຮູ້ໄດ້ຫຼາຍ. ຮູ້ຢ່າງແຈ່ມແຈ້ງປະຈັກຈົນເຖິງທີ່ສຸດ ກໍດັບເຫດແຫ່ງທຸກຄືຄວາມມືດ ຄວາມບໍ່ຮູ້ໃຫ້ໝົດໄປຈົນບໍ່ເຫຼືອນັ້ນແຫຼະ. ອັນນີ້ຂ້ານ້ອຍກະເວົ້າມາດົນແລ້ວ ກໍຝາກທ່ານທັງຫຼາຍໄປພິນິດພິຈາລະນາທີ່ກາຍຂອງເຮົານີ້ແຫຼະ ທີ່ເພິ່ນສະແດງນີ້ ບໍ່ແມ່ນສະແດງຢູ່ບົນຟາກຟ້າສະຫວັນວິມານອີ່ຫຍັງເດ້ ສະແດງລົງທີດຽວນີ້ແຫຼະ ທີ່ກາຍຂອງເຮົານີ້ແຫຼະ ຂັນຫ້ານີ້ແຫຼະ ຂະນະທີ່ເຫັນ ຂະນະທີ່ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດນີ້ແຫຼະ ກາຍເຮົານີ້ແຫຼະ ດຽວນີ້ແຫຼະ. ຄັນເປັນເຮົາຢູ່ກໍເປັນຝ່າຍຂອງທຸກຂະສະມຸໄທເດີ ເປັນອະວິຊຊາເດ້ ຄືບໍ່ຮູ້ຕາມຄວາມເປັນຈິງວ່າເກີດແລ້ວກໍດັບ. ຄັນເຂົ້າໃຈຕາມຄວາມເປັນຈິງກໍເປັນຝ່າຍຂອງປັນຍາເດ້ ຄືບໍ່ມີເຮົາ. ຄັນມີເຮົາຢູ່ຕາບໃດກໍຕາມ ເປັນຝ່າຍຂອງອະວິຊຊາ. ຄັນຮູ້ຕາມຄວາມເປັນຈິງວ່າເປັນທຳມະ ເປັນສະພາວະທີ່ເປັນຈິງທັງໝົດ ແຕ່ລະຂະນະ ແຕ່ລະຂະນະ ອັນນີ້ເປັນຝ່າຍປັນຍາ ເປັນຝ່າຍຂອງສຳມາທິດຖິເດ້. ອັນນີ້ຂ້ານ້ອຍກໍເວົ້າເລີຍເວລາ ລ່ວງເລີຍມາອີກ ກໍ ໂອ້ ກໍຂໍຂອບອົກຂອບໃຈທ່ານຫຼາຍໆເດີ. ທ່ານໃດຊິມີຫຍັງຊິຊັກຖາມເພີ່ມເຕີມ ຫຼືວ່າສະແດງຄວາມຄິດເຫັນຢ່າງໃດກໍເຊີນ. ໂດຍ ຂອບໃຈທ່ານອາຈານຫຼາຍໆ ມ່ວນ ອອນຊອນແຮງເຈົ້າ. ຂ້ານ້ອຍຂໍອະນຸຍາດຂໍຕໍ່ເວລາໜ້ອຍໜຶ່ງເດີ ພີ່ນ້ອງໃນກຸ່ມ ສະບາຍດີກັບທຸກທ່ານໃນກຸ່ມ. ຂ້ານ້ອຍເຂົ້າຊ້າ ພໍດີມີໄປເຮືອນດີ ຢູ່ລາວເພິ່ນເອີ້ນເຮືອນດີຫັ້ນນະ ຄົນຕາຍຫັ້ນນະ. ກະຂ້ານ້ອຍ ນ້ອຍກໍສັງເກດເຫັນວ່າທຸກນັ້ນແຫຼະເຈົ້າ, ທຸກຈັ່ງແບບທ່ານອາຈານນັ້ນກ່າວມານີ້ແຫຼະ. ສາວນ້ອຍກໍມາສັງເກດເຫັນວ່າ ມະນຸດເຮົານີ້ທຸກຍ້ອນວ່າ ທຸກເພາະວ່າຢາກໃຫ້ເປັນນັ້ນໄປຕາມຄວາມຄິດຂອງຕ້ອງການຂອງຕົວເອງ, ທຸກເພາະວ່າຢາກໃຫ້ທຸກສິ່ງທຸກຢ່າງຫັ້ນນະ ຢູ່ກັບຕົວເອງຕະຫຼອດໄປ, ເພາະວ່າເຫັນເດ້ ເຫັນລູກຫຼານໄຫ້ເດ້ ແບບວ່າເພາະວ່າແມ່ຕູ້ເສຍຫັ້ນນະ ຢູ່ບ້ານຫັ້ນນະ. ແລ້ວກະ ແຕ່ຄວາມເປັນຈິງມັນສວນທາງກັນເດ້, ມັນຢູ່ແບບທີ່ເຂົາເຈົ້າຕ້ອງການບໍ່ໄດ້, ຄວາມເປັນຈິງມັນສວນທາງກັບທີ່ເຂົາເຈົ້າຕ້ອງການ, ຄືມັນຕາຍທຸກຂະນະ ທຸກຂະນະ, ຍ້ອນວ່າບໍ່ເຂົ້າໃຈສິ່ງນີ້, ສິ່ງທີ່ມີຈິງເນຍ ຕາມຄວາມເປັນຈິງ, ຈຶ່ງໂສກເສົ້າເສຍໃຈ, ຈຶ່ງທຸກແບບນັ້ນ. ອັນນັ້ນກໍສັງເກດເບິ່ງຢູ່ ກໍມີຄົນໄຫ້ ລ່ຳໄຫ້ວ່າເປັນຫຍັງຄືລູກຫຼານກຳລັງຊິສຳເລັດ ຄືບໍ່ຢູ່ຖ້າຢູ່ກ່ອນ, ກໍຍ້ອນວ່າບໍ່ເຂົ້າໃຈ ບໍ່ຮູ້ຈັກສິ່ງທີ່ເກີດຂຶ້ນຕາມຄວາມເປັນຈິງ, ເຫັນຄວາມທຸກຂອງມະນຸດໃນງານສົບມື້ນີ້ນະ, ກໍນ້ອຍເຫັນເປັນແບບນີ້ແຫຼະ ທ່ານອາຈານ. ຖ້າວ່າເຮົາເຂົ້າໃຈຄຳສອນ ເຫັນຕາມຄວາມເປັນຈິງ ແລ້ວມັນກໍຈະຄ່ອຍໆເຂົ້າໃຈ ແລ້ວກໍເບົາບາງລົງ ແລ້ວກໍຈະເຫັນໄປເລື້ອຍໆ, ແລ້ວກໍບໍ່ຄິດແລະ ແນ່ນອນວ່າຈະເຂົ້າໃຈເພີ່ມຂຶ້ນ. ແຕ່ຂ້ານ້ອຍໄດ້ພິຈາລະນາຈາກການໄປງານສົບນັ້ນແຫຼະ ມື້ນີ້ນະ ເຫັນຄວາມທຸກ, ທຸກວ່າຍ້ອນວ່າບໍ່ເຂົ້າໃຈຕາມຄວາມເປັນຈິງ, ເຊິ່ງມັນເກີດ ມັນດັບທຸກຂະນະ, ແຕ່ເຂົາເຈົ້າບໍ່ຮູ້, ເຂົາເຈົ້າຍັງຢາກໃຫ້ມັນເປັນໄປຕາມຄວາມຕ້ອງການຂອງຕົວເອງ, ແຕ່ສິ່ງທີ່ເປັນຈິງຕາມຄວາມເປັນຈິງໃນໂລກສົມມຸດນັ້ນ ມັນເປັນໄປບໍ່ໄດ້, ມັນບໍ່ແມ່ນຫັ້ນນະ. ແຕ່ຂ້ານ້ອຍເຂົ້າໃຈວ່າເປັນແບບນີ້ແຫຼະອາຈານ, ເພາະວ່າໄປສັງເກດເອົາ ໄປແບບເຫັນແລ້ວມັນກໍໄດ້ໄຕ່ຕອງເກີດແບບນີ້. ເວລາຜ່ານມາຫຼາຍເຕີບແລ້ວ ແລ້ວກໍມາຟັງທ່ານອາຈານແຫຼະ ຖືວ່າມ່ວນ ອອນຊອນແຮງ ທ່ານອາຈານທີ່ໄດ້ກ່າວ. ຂອບໃຈທ່ານອາຈານຫຼາຍໆເຈົ້າ, ແລ້ວກໍຂອບໃຈພີ່ນ້ອງໃນກຸ່ມພ້ອມເຈົ້າ. ມີໃຜຈະຕໍ່ຫຍັງເພີ່ມເຕີມບໍ່ເຈົ້າ? ມີບໍ່? ຄັນບໍ່ມີກະຂອບໃຈທ່ານອາຈານ ອັນນັ້ນ ສະຫງົບຫຼາຍໆ ທ່ານອາຈານການຈະນາຫຼາຍໆ, ແລ້ວກໍຂອບໃຈພີ່ນ້ອງໃນກຸ່ມ. ມີແຕ່ຂໍເອື້ອຍອັນໃຫຍ່ຂອງພວກເຮົາເນາະ ເອື້ອຍອັນເດຊາຄອນເນາະ ອັນແຜ່ເມດຕາບໍເອື້ອຍ? ເຈົ້າ ກະກາບຂອບພະຄຸນ ແລ້ວກະອະນຸໂມທະນາກັບທ່ານອາຈານເນາະ. ຄືນ້ອງເສັງວ່າ ເຮົາໄດ້ຟັງມື້ນີ້ນີ້ ເພາະວ່າອາຈານເພິ່ນເວົ້າເລື່ອງທຸກເນາະ, ທຸກກະມີຢູ່ທຸກຂະນະ ຄືອາຈານວ່າ ລະບໍ່ໄດ້ຢູ່ໄກຈາກເຮົາເລີຍ, ແຕ່ວ່າເຮົາຊິໄດ້ພິຈາລະນາຫຼືບໍ່ ມັນກະຢູ່ກັບເຮົານີ້ແຫຼະ, ຢູ່ໃກ້ໂຕເຮົາ ຢູ່ທຸກຂະນະ. ທີ່ສຳຄັນຄືທີ່ອາຈານເວົ້າມື້ນີ້ ກະຄືມັນຢູ່ກັບເຮົາທຸກຂະນະ ຢູ່ໃນຂັນຫ້າຂອງເຮົານີ້ ກຳລັງເກີດຢູ່ ເກີດຂຶ້ນມາ ລະມາຕັ້ງຢູ່ ລະມັນກະດັບໄປຢູ່ຕະຫຼອດ. ເຮົາຊິເຫັນມັນບໍ່? ນີ້ລະ ໄອ້ມັນເປັນເລື່ອງສຳຄັນ. ລະກະທີ່ແທ້ມັນບໍ່ມີຫຍັງຊ້ຳ, ແຕ່ວ່າເຮົາກໍໄປຢູ່ກັບມັນ ໄປຍຶດກັບມັນເປັນຕົນເປັນໂຕ. ລະກະມື້ນີ້ກໍໄດ້ຍິນພໍ່ນ້ອງເສັງມາເວົ້າເລື່ອງຄວາມ ນີ້ລະ ໄປງານເຮືອນດີເນາະ, ເພິ່ນເອີ້ນວ່າງານເຮືອນດີ, ທາງອີສານ ທາງລາວເຮົາກໍຊິເອີ້ນຄືກັນ ກໍວ່າເຮືອນດີ, ຈິງໆກໍຄືໄປງານ ເປັນງານສົບ. ລະກະອະນຸໂມທະນານຳນ້ອງທີ່ໄດ້ໃຫ້ຂໍ້ຄິດ ລະກະໄດ້ພິຈາລະນາ ລະເກີດການພິຈາລະນາໃນຂະນະທີ່ໄປເຫັນຄວາມລ່ຳໄຫ້ພິໄລລຳພັນເນາະ, ຄວາມຄຶດຮອດກັນ, ຜູ້ໄປເພິ່ນກໍໄປແລ້ວ, ເພິ່ນໄປໝ່ອງອື່ນແລ້ວ, ຈັກແມ່ນເພິ່ນໄປທາງໃດກໍຕາມ ຜົນຂອງເພິ່ນເນາະ, ເພິ່ນເຮັດດີກະ ເພິ່ນກໍຄືຊິໄດ້ໄປໝ່ອງດີຫັ້ນນະ. ນີ້ລະ ມັນກໍເກີດຂຶ້ນຢູ່ທຸກຂະນະ, ແຕ່ວ່າເຮົາໄປເຫັນຄັກໆ ກໍຄືຕອນທີ່ວ່າ ອັນໝົດຜູ້ໜຶ່ງຜູ້ໃດໄປແລ້ວນັ້ນລະ ເຮົາຈັ່ງຊິເກີດຄວາມອັນນີ້ຂຶ້ນມາແດ່ນັ້ນນະ ກະຕຸ້ນ ຕາຍໄປອີ່ຫຼີນັ້ນນະ. ອັນນັ້ນເປັນສົມມຸດແທ້ໆ ທີ່ແທ້ເພິ່ນໄປໝ່ອງອື່ນແລ້ວຫັ້ນນະ ລຽບຮ້ອຍ. ແຕ່ວ່າທີ່ແທ້ເຮົາ ມັນກໍມີຢູ່ທຸກຂະນະ ຕາຍຢູ່ທຸກຂະນະຢູ່ ຄືທ່ານອາຈານເພິ່ນວ່າ ຄືພະພຸດທະເຈົ້າເພິ່ນຕັດສອນໝູ່ເຮົາ ທີ່ອາຈານເພິ່ນໄດ້ນຳມາສະແດງ ກະຍັງຄືຊິຍັງອີກຫຼາຍອີກໄກຢູ່ ອາຈານ ທີ່ແບບວ່າເຮົາຊິໄດ້ເຫັນຄວາມທຸກນັ້ນ ຈົນຊິແບບວ່າໃຫ້ມັນມາລົງຢູ່ໃນໃຈເຮົາ ກໍຕ້ອງໄດ້ພິຈາລະນາ ໄດ້ນຳມາໂຍນິໂສມະນະສິການນຳຫຼາຍໆ ໄຕ່ຕອງຫຼາຍໆ ເທົ່າທີ່ແຕ່ລະຄົນເຮັດໄດ້ນັ້ນລະ ອັນເຈົ້າ. ເພາະວ່າກໍແຕ່ລະຄົນເນາະ ກໍການພິຈາລະນາມັນກໍຕ່າງກັນ ໃຫ້ດູໆ ຈັ່ງຊີ້ນີ້ກໍຈັກຊິເປັນຈັ່ງໃດ. ມື້ນີ້ກໍແມ່ນເລີຍເວລາມາກໍ ໂດຍ ເຈົ້າ ອັນເອື້ອຍເສັງຂໍເສີມໜ້ອຍໜຶ່ງ ເວົ້າເລື່ອງທຸກນະ ຖ້າບໍ່ມີເຂົານີ້ ເຮົາກໍບໍ່ໂມໂຫ ບໍ່ໂກດບໍ່ເຄືອງ ເພາະວ່າອັນເສັງຫັ້ນນະ ຕຳກ້ອງຄັນໄດຫັ້ນນະ ບ້ານເຮົາມັນເປັນຄັນໄດໂຄ້ງຂຶ້ນດາດຟ້ານະ ຕຳແຮງໃດ໋ ແຕ່ວ່າເຈັບ ເຈັບ ແຕ່ວ່າບໍ່ໂມໂຫ ບໍ່ໂກດ ເພາະວ່າຖ້າແມ່ນຄົນຕີເຮົາຫັ້ນນະ ເຮົາຮູ້ວ່າມັນຕ້ອງໂກດ ຕ້ອງໂມໂຫຂຶ້ນແທ້ໆ ແຕ່ວ່ານີ້ເຮົາຕຳເຮັດເອງ ບໍ່ມີເຂົາຫັ້ນນະ ບໍ່ມີເຂົາເຮັດໃຫ້ເຮົານະ ມັນລະບໍ່ໂກດ ບໍ່ໂມໂຫ ແຕ່ວ່າເຈັບ. ເສັງສັງເກດວ່າ ໂອ້ ຖ້າແມ່ນຄົນອື່ນເຮັດນີ້ແມ່ນເຈັບໃນໃຈ ແລ້ວກໍໂມໂຫ ແຕ່ວ່າກໍຄືກັນ ເຂົາເຮັດໃຫ້ມັນກໍເປັນແບບດຽວກັນ. ຖ້າເຮົາຄິດວ່າບໍ່ມີເຂົາ ເຮົາກໍຈະບໍ່ເກີດອະກຸສົນແບບນີ້. ມື້ນີ້ຫັ້ນນະ ເສັງຕຳຫັ້ນນະ ເສັງເຫັນ ຖ້າວ່າເຮົາບໍ່ເຫັນເຂົາເປັນ ມີເຂົາ ມີບຸກຄົນຫັ້ນນະ ເຮົາກໍຈະບໍ່ຄຽດໃຫ້ເຂົາ ແຕ່ກໍ ກໍບໍ່ໄດ້ໝາຍຄວາມວ່າເຮົາຊິໄປຢືນໃຫ້ເຂົາຕີເດ້ ເຮົາກໍມີສະຕິຕົງນີ້ຫັ້ນນະ. ແຕ່ວ່າຄັນເຮົາ ເສັງເຫັນວ່າມັນບໍ່ມີເຂົາຫັ້ນນະ ລະເຮົາບໍ່ເກີດໂມໂຫ ລະສັງເກດເຫັນຕົງນີ້ຫັ້ນນະ ເລີຍເຫັນວ່າມັນເປັນປະໂຫຍດ ກໍເລີຍເອົາມາເລົ່າໃນພີ່ນ້ອງເຮົາຫັ້ນນະ. ເສັງຂໍພໍອັນສ່ຳນີ້ລະເອື້ອຍ ເວລາໄປຫຼາຍແລ້ວເຈົ້າ. ເຈົ້າ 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 ກໍໄດ້ຂໍ້ຄິດອີກຄືກັນເນາະ ນ້ອງເສັງເນາະ. ນີ້ກໍໃນຄວາມບໍ່ມີເຮົາ ໃນຄວາມບໍ່ມີເພິ່ນຄືກັນ ແລ້ວກໍເລື່ອງຄວາມຕາຍທີ່ນ້ອງເສັງເວົ້າມື້ນີ້ ກໍມື້ນີ້ມື້ເຊົ້ານີ້ເອື້ອຍໄປວັດເນາະ ກັນເພິ່ນກໍໄປ ເພິ່ນມີພະ ເພິ່ນກໍໄປສວດຈັ່ງຊີ້ຄືກັນ ກໍລະລຶກເຖິງຄຳທີ່ອາຈານເພິ່ນນຳມາສອນເຮົາ ກັບເພິ່ນພິຈາລະນາໄດ້ອີກໃນຈຸດໜຶ່ງວ່າ ດຽວເຮົາຄຽດໃຫ້ຜູ້ນັ້ນ ຄຽດໃຫ້ຜູ້ນີ້ ໂອ້ຍ ດຽວເພິ່ນວ່າກໍຕາຍ ດຽວກໍຊິຕາຍຈາກກັນແຫຼະວ່າຊັ້ນ. ຄັນເຮົາທ່ອງຈັ່ງຊີ້ດຸໆ ກໍຄືຊິລົດໄປໄດ້ຫຼາຍເຕີບຢູ່ ເພາະວ່າເຮົາ ໃຜຊິຄຽດໃຫ້ເຮົາ ເຮົາຊິຄຽດໃຫ້ໃຜນະ ເອົາໄປມາມັນບໍ່ມີໃຜດອກ. ແລ້ວກໍຈິງໆ ແລ້ວນີ້ລະ ກໍຄືວ່າຈັກແມ່ນຊິຢູ່ນຳກັນດົນປານໃດ ຊຶ່ງຈິງໆ ແລ້ວກໍຕາຍກັນຢູ່ທຸກຂະນະ ຫຼົບມາໝ່ອງນີ້ອີກຄືເກົ່າ. ກໍຊາບຊຶ້ງອີ່ຫຼີຄ່ະ ມື້ນີ້ເປັນບຸນອີ່ຫຼີ ແມ່ນເຮົາດຶກແດ່ເນາະ ກໍບໍ່ໄດ້ດຶກປານໃດດອກ ກະເພາະວ່າດຶກຈັ່ງໃດ ຄັນມາດຶກມາໄດ້ ຍ້ອນເຮົາໄດ້ຂໍ້ຄິດ ໄດ້ພະທຳໄປ ແມ້ວ່າພຽງນິດໜ້ອຍກໍເປັນບຸນເປັນຄຸນ ກ່ອນທີ່ພວກເຮົາໄດ້ໄປນອນ ເພາະວ່າຕື່ນຂຶ້ນມາ ຈັກແມ່ນຊິໄດ້ຕື່ນຫຼືບໍ່ຫັ້ນນະ ມື້ອື່ນ. ແຕ່ວ່າເນຍ ກ່ອນນອນກໍໄດ້ຂໍ້ຄິດ ຂໍ້ທຳຈາກທ່ານອາຈານທີ່ນຳມາໂຜດພວກໝູ່ເຮົາມື້ນີ້ ກໍຕ້ອງກາບຂອບພະຄຸນ ແລະກໍອະນຸໂມທະນາກັບທ່ານອາຈານຫຼາຍໆ. ແລະກໍທ້າຍນີ້ກໍຄົງ ພວກເຮົາກໍຄົງຊິໄດ້ນອບນ້ອມເຖິງ ອັນ ຜູ້ອົງສາສະດາໃຫຍ່ຂອງໝູ່ເຮົາ ກໍຂໍເຊີນພີ່ ກໍອັນ ຂ້ານ້ອຍກໍຂໍອະນຸຍາດເນາະ ນຳພວກເຮົານີ້ກາບນອບນ້ອມແກ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ໂດຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ຂໍກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ຂໍກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ ຜູ້ປະຕິບັດເພື່ອກຳຈັດໂທສະ ຜູ້ປະຕິບັດເພື່ອກຳຈັດໂມຫະ ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ. ດ້ວຍອຳນາດຄຸນພະລັດຕະນະໄຕ ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງໝົດທັງສິ້ນ ຈົ່ງເປັນສຸກເປັນສຸກເຖີດ, ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນເຊິ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ພ້ອມກັນນີ້ ຂ້າພະເຈົ້າທັງຫຼາຍຂໍອຸທິດສ່ວນກຸສົນທີ່ໄດ້ມາຟັງພະທຳມື້ນີ້ ໃຫ້ເຖິງແກ່ພໍ່ແມ່ ປູ່ຍ່າຕາຍາຍ ຜູ້ມີພະຄຸນ ຄູບາອາຈານ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ ພ້ອມທັງຍາດພີ່ນ້ອງທີ່ລ່ວງລັບໄປແລ້ວ ແລະ ເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານຈົ່ງມີຈິດໂສມະນັດ ແລະ ອະນຸໂມທະນາໃນກຸສົນເຫຼົ່ານີ້ດ້ວຍເທີ້ນ. ສາທຸ. ຂອບອົກຂອບໃຈທຸກໆທ່ານ ແລະ ກໍອະນຸໂມທະນາກັບທຸກໆທ່ານເດີ. ພໍ້ກັນໃໝ່ວັນອາທິດໜ້າ. ສຳບາຍດີ.